ກຳປູເຈຍກໍຄື ខ្ញុំ ເດີ ខ្ញុំ ខ្ញុំ ນີ້ແປວ່າຂ້ອຍ ខ្ញុំ ខ្ញុំ ນີ້ ឈ្មោះ ສຸວឿນ មកពីປະເທດກຳປູເຈຍ ឆ្នាំ 1995 ឥឡូវນີ້ នៅປະເທດລາວ នៅປະເທດລາວ ມາ បងប្អូນກໍនៅຂេດສະຫວັນນະເຂດ ແຕ່ ខ្ញុំ ນີ້ ເກີດនៅស្រុກບຶນໄຊ ຂេດລັດຕະນະຄີຣີ ປະເທດກຳປູເຈຍ ແຕ່ឥឡូວນີ້ អត់បាននិយាយកម្ពុជាយូរ យើងខ្មាស់ យើងខ្មាស់ ព្រោះមកនៅប្រទេសឡាវនេះ យើងនិយាយតែភាសាឡាវតាំងពីឆ្នាំ 1995 ឥឡូវនេះ នៅប្រទេសឡាវ ខេត្តសវណ្ណខេត ខេត្តសវណ្ណ តែយើងមិនបាននិយាយកម្ពុជាយូរហើយ យើងមិនបាននិយាយកម្ពុជាយូរហើយ យើងមិនចង់និយាយ យើងខ្មាស់ បើមានគេសួរណា យើងនិយាយបាន យល់ទេ? បើគេមិនសួរហ្នឹង ក៏មិននិយាយបាន និយាយម្នាក់ និយាយស្អី? យើងនៅប្រទេសឡាវ រាល់ថ្ងៃ រាល់ថ្ងៃយើងនិយាយតែភាសាឡាវទេ និយាយភាសាឡាវ យើងក៏និយាយភាសាឡាវរហូត ຍັງເງິນຄືກັນ ເງິນຄືກັນກັບໜ່ວຍງານ ເພິ່ນສາຍໃຈບຸນບໍ່ ສະວ່າທັງລາວທັງຕ່າງປະເທດບໍ່ ເພິ່ນມາຕິດຕາມຫຍັງຕ່າງໆ ເຮົາກໍພາກພູມໃຈສຸດ ແຕ່ວ່າເງິນທີ່ວ່າໄດ້ຫັ້ນ ທັງໜ່ວຍງານສາຍບຸນເນາະ ເພິ່ນໄດ້ມາຫາກໍ 2 ລ້ານ ໄດ້ຊື້ຢາງນາຍສອງສອບ ສອງສອບ ມື້ນີ້ກໍຊື້ອີກສອບໜຶ່ງ ພໍດີເປັນ 3 ລ້ານກັບ 6 ແສນເດ້ ແຕ່ວ່າໂຕນີ້ມັນສິ່ງທີ່ປະຈຳ ເຮົາຕ້ອງໄດ້ຊື້ໄວ້ ຖ້າວ່າມີໂຕນີ້ບໍ່ມີໂຕອື່ນ ມັນກໍ ເຮົາຊິມຸມມອງຊິແກ້ທີຫຼັງ ຫຼືວ່າຖ້າໜ່ວຍງານສາຍບຸນເພິ່ນໄດ້ມາທາງຝັ່ງລາວນີ້ ມາເບິ່ງຍາມໃດ ເຮົາຊິວ່າ ນີ້ເດີ ກຳໄລຈາກໂຕນີ້ ເຮົາຊິຊື້ໂຕນີ້ຂາຍເພີ່ມເຕີມອີກໂຕນີ້ ໂດຍ ເພາະວ່າການລະບົບ ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະໄດ້ເດີນທາງມາເນາະ ທາງສະຫວັນນະເຂດ ພີ່ນ້ອງເນາະ ມື້ນີ້ກະລົດຖະໜົນຫົນທາງເນາະ ກາຍໄປກາຍມາ ກໍເລີຍແວະວຽນເຂົ້າມາຫາທາງພໍ່ຫຍັງເກາະ ພີ່ນ້ອງເນາະ ທາງວ່າສະດີກໍລືມເນາະ ທີ່ວ່າເປັນຄົນຊາວກຳປູເຈຍເນາະ ແຕ່ວ່າລາວເຮັດຫຍັງ ເອກະສອກເອກະສານເນາະ ເປັນສັນຊາດລາວເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ທີ່ວ່າອາໄສຢູ່ຜູ້ດຽວ ພີ່ນ້ອງເອີຍເນາະ. ມາບັດນີ້ເນາະ ກະມີການປ່ຽນແປງໃນເຮືອນໃນຊານເນາະ ແຕ່ວ່າໃນກະຕອບລາວ ພີ່ນ້ອງເອີຍເນາະ ຕອນນີ້ກໍໄດ້ມ້າງອອກເບິດແລ້ວ ພີ່ນ້ອງເອີຍເນາະ ມີແຜນການຈັ່ງໃດເນາະ ຄືໄດ້ມ້າງກະຕອບບາດນີ້ເນາະ. ອໍ ໂທ້ ພີ່ນ້ອງ ຄ່ຳແລ້ວເນາະ ໂອ້ ພີ່ນ້ອງເອີຍ ລອງໄຕ່ເບິ່ງດູຫາ ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ເອົາ ສະບາຍດີພໍ່ເດີ ສະບາຍດີເນາະ ມາແບບຄ່ຳໆເລີຍມື້ນີ້ ພີ່ນ້ອງ ນຸ່ນແບບໄຕ່ຟືນໃສ່ໄຟໃສ່ກັນເລີຍມື້ນີ້ເນາະ. ຂໍຕິດຕັ້ງໄຟກ່ອນ. ອໍ ໂດຍ ໂດຍ ແລ້ວຄັນເຮົາຢູ່ໄດ້ ກໍຄັນບໍ່ມີຕົວນີ້ ໂອ້ ເຮົາກໍຢູ່ບໍ່ໄດ້. ອັນນີ້ໄມ້ໃດພໍ່? ໂດຍ ໂດຍ ຂໍອະນຸຍາດເດີເນາະ. ບໍ່ເປັນຫຍັງ. ຕິດຕັ້ງໄຟກ່ອນວ່າຊັ້ນເນາະ. ໂດຍ ຕິດຕັ້ງໄຟກ່ອນເດີ. ແນວນີ້ເດ້ ໂຄມໄຟກະ ແມ່ນ ສະໄຕແບບບ້ານໆແຫຼະ. ແບດເອົາແບບງ່າຍໆເລີຍ ບໍ່ເຫັນເດ້ ສຸດເດ້. ພີ່ນ້ອງ ແຕ່ວ່າແບບນີ້ກໍເອີ້ນວ່າແບບສະໄຕແບບ ຮຽນແບບສະໄຕຕົນເອງ ບໍ່ມີໃຜຄືແລ້ວ ຄືເຮົາ ຮຽນແບບຜູ້ດຽວເລີຍ. ໂດຍ ອໍ ພີ່ນ້ອງເອີຍເນາະ ຄືນນີ້ກໍເວລານອນກາງຄ່ຳຄືນ ບໍ່ໄດ້ຈຸຟືນຈຸໄຟບໍ່ພໍ່? ກໍບໍ່ໄດ້ຈຸໄຟ ບໍ່ ຈົນນັ້ນ ສ່ວນມາກຊ່ວງກ່ອນບໍ່ໄດ້ ນີ້ປ່ຽນບ່ອນນອນໃໝ່ ແຕ່ກ່ອນມັນໄມ້ລຽນລຳນີ້ ເພິ່ນເອົາຕຽງມາ ໜ່ວຍງານສາຍບຸນທັງອັນນີ້ແຫຼະເອົາມາເນາະ ທັງນີ້ແຫຼະເອົາມາເນາະ. ໂອ້ ເອົາມາແລ້ວ ນີ້ຕຽງ ແຕ່ວ່າຊິນອນຕຽງນະມື້ນີ້. ບັດນີ້ຊິນອນຕຽງບັດ ນອນຕຽງແລ້ວ ບໍ່ໄດ້ນອນອັນນີ້ເດ້. ຂອງເຮົາກໍ ບໍ່ໄດ້ເຮັດແນວຂັງວ່າຊັ້ນພໍ່? ເຮັດຂັງແບບໃດ? ເຮັດຫຼັກຂັງ. ບໍ່ ຍັງຊິເຮັດ ເພາະວ່າມື້ນີ້ເຮົາໄດ້ຕຽມ ແຕ່ປາດຫຼັງໆຈາກທີ່ເຮັດແລ້ວ ແຕ່ເພາະຊ່ວງນີ້ມັນບໍ່ແມ່ນຍາມຝົນເນາະ. ອໍ ຊ່ວງນີ້ມັນບໍ່ແມ່ນຍາມຝົນ. ອໍ ຄັນຊ່ວງເຮົາຊິຄ່ອຍ ເຮົາກໍຍ້າຍມື້ນີ້ ເຮົາຊິຂຸດສີ່ຫຼັກຕົວນີ້ ຂຸດສີ່ຫຼັກຕົວນັ້ນ ຂຸດສີ່ຫຼັກຕົວນີ້ ບັດນີ້ຈັ່ງຊິຄ່ອຍເອົາໄມ້ ເອົາໄມ້ກາດແບບນີ້ແບບຕໍ່ໄປ ແຕ່ວ່າຊິເຮັດເທື່ອລະໜ້ອຍ ເພາະວ່າມັນບໍ່ແມ່ນຍາມຝົນເດ້. ເຮົາຊິເຮັດເທື່ອລະໜ້ອຍ ແລ້ວກາດຕົວນັ້ນ ແລ້ວກໍຈັ່ງຊິຄ່ອຍເອົາມຸງເທື່ອລະໜ້ອຍ ໄມ້ເຮົາກໍມີແລ້ວ ຊິເຮັດເທື່ອລະໜ້ອຍ ປະມານນັ້ນນະ. ອັນນີ້ຂໍອະນຸຍາດເນາະ ອັນນີ້ມີແຜນການຈັ່ງໃດພໍ່ ຄືໄດ້ມ້າງອັນຕອບເກົ່າອອກ? ມ້າງກະເທົ້າມາ ເພາະວ່າເປັນໄມ້ລຽນລຳ ເປັນໄມ້ລຽນລຳ ຖ້າເຮົາເອົາຕຽງໃສ່ມັນສູງ. ອໍ ຖ້າເຮົາເອົາຕຽງໃສ່ມັນສູງ ມັນຄຸງກັບຕົວນີ້ ກໍເລີຍ ມັນຄຸງຕົວນີ້ ເຮົາຕ້ອງໄດ້ມ້າງ ກໍເລີຍຕ້ອງມ້າງອອກ. ແມ່ນ ຕ້ອງໄດ້ມ້າງ. ໂອ້ ມັນໄດ້ມ້າງແປງໃໝ່ ເພາະຕຽງມັນສູງ ມັນຄຸງກັບຕົວນີ້. ແຕ່ກ່ອນຄິດວ່າ ຊິບໍ່ໄດ້ຮັບ ມີກໍຖືວ່າໂຊກດີກໍແມ່ນນະ ແຕ່ວ່າແຕ່ມີໜ່ວຍງານແຕ່ຄົນໃດມາຊ່ວຍມາເບິ່ງນະ ແຕ່ວ່າເຮົາກໍຊິບໍ່ໄດ້ຮັບໂອກາດດີໆ ຄືຈັ່ງຊີ້ນະ. ຄິດວ່າຊັ້ນ ກໍຄືທັງສາຍ FC ທັງສາຍບຸນ ທັງຜູ້ໃຫຍ່ເພິ່ນໄດ້ຊ່ວຍເຫຼືອສັງ ກໍເຮົາຈະບໍ່ໄດ້ຮັບ ແຕ່ວ່າຄືຕົວເອງຊິບໍ່ໄດ້ຮັບຈັ່ງຊີ້ດອກ ແຕ່ມີແຕ່ນິ່ງ ນິ່ງຢ່າງດຽວ ບໍ່ສະແດງອາການກັບຫຍັງກັບໃຜ ມີແຕ່ບໍ່ ເປັນຈັ່ງໃດ ພໍມີຂ່າວດົງຂ່າວດີບໍ່ ຫຼືວ່າຈັ່ງໃດ? ເປັນຫຍັງ? ມີຂ່າວດີບໍ່? ບໍ່ ບໍ່ມີຫຍັງ. ອໍ ບໍ່ມີຫຍັງ ບໍ່ມີຫຍັງ. ໂຕນີ້ນີ້ເອົາອອກໃຫ້ບໍ່ ໄມ້ລຽນລຳ ເຮົານອນມັນສູງມັນຕ່ຳນະ ໂອ້ ເຮົາຕຽງເພິ່ນກໍເອົາມາໃຫ້ລະ ເຮົານອນຕຽງໄປດີກວ່າ. ອໍ ມີໃຜແດ່ເຂົ້າມາຫາຊັ້ນມື້ນີ້? ມື້ນີ້ບໍ່ມີໃຜ. ອໍ ນັບແຕ່ເມືອແຕ່ພຸ້ນ ທັງໜ່ວຍງານເພິ່ນມາແຕ່ພຸ້ນ ເຮົາກໍບໍ່ໄດ້ມາເດີ ເຮົາກໍເລີ່ມມາ. ໂອ້ ໂດຍໆໆ ພີ່ນ້ອງເອີຍເນາະ ນີ້ກໍແບບກາງເຕັນນອນແບບນີ້ເລີຍ. ແມ່ນ ກາງເຕັນນອນແບບ ຖ້າວ່າແບບຍາມຊິຮອດຍາມຝົນຈັ່ງຂຸດຂຸມ ແລ້ວກໍ ແມ່ນໆ ມຸງ ແຕ່ວ່າຊິເຮັດໄປນຳເທື່ອລະໜ້ອຍ ໂຕນີ້ຊິຂຸດເທື່ອນີ້ ຊິຂຸດນີ້ ຂຸດສີ່ຫຼັກ ແລ້ວຈັ່ງຄ່ອຍເຮັດເທື່ອໜ້ອຍ ແຕ່ລະມື້ຕ້ອງເຮັດເທື່ອລະໜ້ອຍ ຊ້ຳຮອດຍາມຝົນເຮົາຊິບໍ່ແລ້ວບໍ່ນະ. ອໍ ເຮົາຕ້ອງກຽມໄວ້ກ່ອນເນາະ. ແມ່ນ ຄ່ອຍໆເຮັດເທື່ອລະໜ້ອຍ ມື້ອື່ນມາຂຸດຂຸມນີ້ ຂຸດນີ້ ຂຸດນີ້ ຂຸດເທື່ອລະໜ້ອຍ ຄ່ອຍໆເຮັດໄປເທື່ອລະໜ້ອຍ ຊ້ຳຮອດຍາມຝົນ ແບບປະມານນັ້ນ. ໂອ້ ກໍຕັ້ງແຜນໄວ້. ໂດຍໆ. ມື້ນີ້ນອນແບບນີ້ແຫຼະ ນອນແບບນີ້ກ່ອນ. ຫາມັດໄວ້ຄັກເດ້ ພໍປິວເດ້. ບໍ່ ບໍ່ປິວ ມັດໄວ້ລະ ຄັກແລ້ວ. ມັດຄັກແລ້ວບໍ່? ແມ່ນ ຄັກແລ້ວ ມັດຄັກແລ້ວ ພີ່ ມາພັກເບິດລະ ສີ່ດ້ານນີ້ຖືວ່າມັດເບິດລະ ຢ້ານລົມມາ ຢ້ານປິວ. ໂດຍ ເພາະວ່າຄ່ຳຄືນຍັງວ່າລົມຕີເນາະ. ແມ່ນ. ມັນເຢັນເດ້ພີ່ນ້ອງເນາະ. ຕົວລົມ ແຕ່ວ່າຕົວນີ້ນີ້ມັນບໍ່ເຂົ້າດອກ. ລົມເຂົ້າຕີຢູ່ ເຮົາບໍ່ເຂົ້າ ຕົວນີ້ເຂົາເຮັດມາສຳລັບນັກທ່ອງທ່ຽວໂດຍ ສະເພາະ ກັນໜອກກັນໜາວເນາະ. ແມ່ນໆ. ໂທ້ ພີ່ນ້ອງເອີຍ ຕົວນີ້ໃຊ້ງານຈັ່ງໃດສະເພາະຕົວນີ້? ຕົວນີ້ນີ້ສຳລັບວ່າ ເຮົາສົມມຸດວ່າເປັນ power bank power bank ສົມມຸດວ່າເຮົາຢາກເຄື່ອນໄຫວໄປຫັ້ນໄປນີ້ ເຮົາໃສ່ຕົວນີ້ ມັນກໍໄຕ່ກໍໄດ້ ແຕ່ວ່າຍາມເຮົາເຄື່ອນໄຫວໄປ ເຮົາກໍໄຕ່ກໍໄດ້ເດ້ power bank ຕົວນີ້. ອໍ power bank ທັດສະນະວ່າ ມີ power bank ບໍ່? ມາ ຕົວນີ້ power bank ເຮົາຊື້ power bank ໃສ່ແຫຼະ ແຕ່ວ່າສົມມຸດວ່າເຮົາຈະ ໃສ່ power bank ຢູ່ໃສນະ? ແມ່ນເດ້ ຢູ່ໃນນີ້ແຫຼະ ເຮົາຊື້ ເດ ເຮົາຢູ່ໃນນີ້ ເຮົາໃສ່ເດ ເດ. ໂອ້ ໃສ່ ເຮົາໃສ່ power bank ເອົາ ແມ່ນ. ໂອ້ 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 ໂດຍ ໂດຍ ໂດຍ. ຍາກໄດ໋ຊິເຫັນແບບນີ້ ແຕ່ວ່າສິ່ງທີ່ເຮັດນີ້ຄືບໍ່ໄດ້ຄິດແລ້ວກໍເຮັດໂລດ ຄິດແລ້ວ ໂອ້ ສ່ວນເຮົາກໍເຮັດ ຄືຊິ ແມ່ນ ດັດແປງເນາະ. ແມ່ນ ດັດແປງເຮັດ ສາມາດເຮັດໂດຍ ໂອ້ ບໍ່ເຄີຍແຕ່ວ່າສຶກສາຈາກຜູ້ນັ້ນຜູ້ນີ້ ມີແຕ່ວ່າມັນຢູ່ຈາກນີ້ເບິດ ຊຶ່ງແຕ່ວ່າໄດ້ຮັບຄວາມລຳບາກ ໂດຍ ຄວາມຍາກ ໂດຍ ເຮົາກໍບໍ່ສະແດງອາການໃຫ້ໃຜຮູ້ ມີແຕ່ວ່ານິ່ງຢ່າງດຽວ. ພີ່ນ້ອງເອີຍເນາະ ມາມື້ນີ້ກໍແປກນະ ວ່າບໍ່ໄດ້ມາ ວານນີ້ບໍ່ໄດ້ມາຫາພໍ່ເພິ່ນ ພີ່ນ້ອງເນາະ. ມື້ນີ້ກໍພໍດີວ່າຂຶ້ນມາ ແມ່ນ ຫານ້ອງມະລິ ພີ່ນ້ອງເອີຍ. ນີ້ຈະພໍ່ລູກກໍມາແຕ່ສັ່ງໄມ້ໃຫ້ເພິ່ນ ໃຫ້ເຂົາເຈົ້າ ໃຫ້ນ້ອງມະລິ ພຸ້ນແຫຼະ ຢູ່ບ້ານໂພນສິມ. ກໍ ຢູ່ໂພນສິມ ກໍ ບໍ່ຈື່ດອກ ລົດບໍ່ຈື່ ແຕ່ເຫັນຄົນລົງ ໜ່ວຍງານ ລົດຄືລົດເນາະ ມາ ລົດບໍ່ຈື່ ລົດບໍ່ຈື່ ລົດຄັນລົດບໍ່ຈື່ດອກ ມາແຕ່ລະຈື່ ຈື່ຢູ່. ມື້ນີ້ຄືວ່າເຫັນ ເຮັດລົດເມືອງ ວ່າ ມາເບິ່ງ ມາເບິ່ງ ເປີດເບິ່ງເຟສ ເຫັນເພິ່ນມີສາຍບຸນເພິ່ນມາຊ່ວຍ ນ້ອງແປ້ງເຂົາ ມັນມາຊ່ວຍ ເຮົາກໍເຫັນ ຊ່ວຍເງິນສ່ວນຕົວຫຍັງ ບີບຍົກໂປ້ໃຫ້ແບບນັ້ນ. ນ້ອງແປ້ງເຫັນຢູ່ບໍ່ ນ້ອງແປ້ງ? ເຫັນແລ້ວ ເຫັນແລ້ວ ເຫັນໜ່ວຍງານເພິ່ນ ສາຍບຸນເພິ່ນໄປຊ່ວຍ ຊ່ວຍເງິນ ເອົາເງິນສ່ວນຕົວຊ່ວຍ ເຮົາກໍບີບຍົກໂປ້ໃຫ້ແບບນັ້ນ. ໂດຍ ແຕ່ວ່າ ໂດຍເນາະ ຊິບີບໃຫ້ເບິດທຸກໆຄົນທີ່ໜ່ວຍງານໄດ້ມາຫາ ຂໍແຕ່ໃຫ້ເຮົາເຫັນເຟສ ໂອ້ ນັ້ນໄປຊ່ວຍງານຢູ່ຫັ້ນ ນັ້ນກໍບີບຍົກໂປ້ໃຫ້ ໂດຍ ຊ່ວຍຢູ່ນີ້ແບບນັ້ນ. ພີ່ນ້ອງເອີຍເນາະ ນ້ອງແປ້ງເພິ່ນກໍຕອນນີ້ເພິ່ນກຳລັງເຂົ້າໂຮງໝໍຢູ່ເນາະ. ແມ່ນໆ ມື້ນີ້ ຖືວ່າອາການໜັກ ພີ່ນ້ອງເອີຍເນາະ ຊ່ວງນີ້ກໍ ຊື້ ເພາະວ່າຕອນມື້ອັນທີ່ວ່າທັງບ່າວສາລີພ້ອມດ້ວຍທີມງານກໍໄປເນາະ ມອບເງິນມອບຄຳໃຫ້ ກະອາການຕອນນັ້ນກໍຊ້ຳໃນຊ່ວງນັ້ນ ຜົນກວດກໍຊ້ຳ ຕອນນັ້ນບໍ? ແມ່ນ ເຫັນຢູ່ ແຕ່ວ່າບໍ່ຮູ້ວ່າອາການມັນຊິໜັກປານນີ້ເດ້ ລຸ້ນແບບວ່າ ຄືວ່າລາວຖືກຊ້ອມເນາະ. ຖືກຊ້ອມມາ ຖືກຊ້ອມ ແຕ່ວ່າດຳເນີນຄະດີກັນ 4 ລຸມ 1 ຕັ້ງແຕ່ຫຼາຍມື້ ໜັກແນ່ແລ້ວ ກໍເວົ້າຢູ່ຫັ້ນ ໜັກໆແນ່ແລ້ວ ເຮົາຊິຕີກັນນີ້ ກໍເວົ້າເລື່ອງຕີຕາມລະບຽບບ້ານເຮົານີ້ ຊິຖືກຫຼືຜິດກໍຊ່າງ ມັນຕ້ອງໄດ້ຮັບໂທດຕາມກົດໝາຍໄດ໋. ແມ່ນ ກົດໝາຍລາວນີ້ມັນແນວນັ້ນແຫຼະ ແຮງ ຕ້ອງໄປຕາມກົດໝາຍເນາະ. ແມ່ນ ທີ່ເພິ່ນ ເຈົ້າໜ້າທີ່ເພິ່ນດຳເນີນການ ພີ່ນ້ອງເນາະ. ແມ່ນ ຄະດີຕອນນີ້ກໍໄດ້ ພີ່ນ້ອງເອີຍ ປາໂທ້ ໃຊ່ພໍ່ບໍ່ໄດ້ກິນເຂົ້າກິນນ້ຳຊ້ຳປາບໍ່? ເພາະວ່າດຽວນີ້ເຮົາກໍແຕ່ໄປຊື້ອັນນັ້ນ ຊື້ ເອີ້ນວ່າໄປຊື້ໄມ້ຈິບ ປີ້ງເອັນນະ ສຽບເອັນນະ ຊື້ ອໍ ບາງເວັນນະກໍກິນຕົ້ມໄມ້ກັບປີ້ງເອັນນະ ບັດນີ້ກໍກິນແລ້ວ ແລ້ວກໍມັນຍັງຢູ່ຫັ້ນສອງສາມໄມ້ ກໍຊິກິນກັບຫັ້ນອີກມື້ແລງ ກິນກັບຕົວນັ້ນແຫຼະ. ບາງຄັ້ງກໍວັນຟ້າກໍກິນຂະໜົມໄຂ່ຫວຽດນຳແບບນັ້ນ ຈະຊື້ຕົວນັ້ນມາກິນປະຈຳ ສົມມຸດວ່າມັນຢາກມັນແຮງ ເຮົາບາງເທື່ອກໍເຮັດບໍ່ທັນ ບໍ່ທັນ ເຮົາກໍກິນຂະໜົມນຳ ກິນຂະໜົມຕ່າງເຂົ້າ. ແມ່ນ. ກິນແທນ ມີເວລາວ່າງເຮົາກິນເຂົ້ານຳ. ມື້ອື່ນຊະເຮົາຊິເຮັດວຽກອີ່ສັງນີ້ ມັນບໍ່ທັນ ມັນເຊິ່ງວ່າລູກຄ້າເຂົ້ານະ ຊ່ວງຊິກິນເຂົ້າເຮົາກໍຕ້ອງໄດ້ປາ. ນັ່ງຄຸຍກັນຈັກເທື່ອພໍ່ເນາະ ຢືນຍັງວ່າລອຍແຂ້ງລອຍຂາເດ້ເນາະ. ມີຢູ່ຕັງນີ້ ເນາະ ມື້ນີ້ລູກຄ້າເຂົ້າຫຼາຍປານໃດມື້ນີ້? ປະມານ 2-3 ພັນນີ້ແຫຼະ 2-3 ພັນປະມານນັ້ນ. ຫຼັກໆນີ້ຄືທາງພໍ່ສ້ອມນີ້ມີຫຍັງແດ່? ເປັນແຕ່ຈອດຢາງລົດນະ. ຈອດຢາງລົດ. ແມ່ນບໍ່? ຈອດຢາງລົດສ່ວນຫຼາຍ. ຈອດແລ້ວກໍປ່ຽນ. ບໍ່ ເນາະ ສ່ວນຫຼາຍກໍປ່ຽນໃສ່ ສ່ວນຫຼາຍກໍບໍ່ຄ່ອຍໄດ້ຈອດ. ຄັນມັນນີ້ລະວ່າມື້ນີ້ມີແຕ່ປ່ຽນໃສ່ເດີ ບໍ່ໄດ້ຈອດເດີ ລັກສະນະ. ເພາະລູກຄ້າບໍ່ເຂົ້າຫຼາຍ ເຂົ້າດາມຄັນຫຍັງ ຢາກຈອດເຮົາກໍເບິ່ງ ເຮົາກໍຈອດໄດ້ໃຫ້ໄດ້. ແຕ່ວ່າລູກຄ້າເຂົ້າ 2-3 ຄັນພ້ອມກັນເວລາດຽວກັນ ເຮົາກໍມີແຕ່ວ່າປ່ຽນໃສ່ເດີ ວ່າເຮົາຈອດກໍ ມີ ຄືຂອງພໍ່ນີ້ແມ່ນປ່ຽນໃສ່ກັບປ່ຽນລິນບໍ່? ລິນກໍປ່ຽນບໍ່? ເດີ ເຊິ່ງເຮົາເຮັດໄດ້ ປັດຈຸບັນເຮົາເຮັດໄດ້ເດ້. ໜຶ່ງ ປ່ຽນໃສ່ຈອດຢາງ ສອງ ແລ້ວກໍເອີ້ນວ່າປ່ຽນສະເຕີ. ອໍ ສາມ ລະໂສ້ຂາດເດ້ ເຮົາກໍຕ້ອງໄດ້ເຮັດ ເຄັ່ງໂສ້ ເຄັ່ງຫຍັງປະມານນີ້. ແລ້ວສາມ ລະ ເພາະວ່າຫົວທຽນບໍ່ໄດ້ ຕິດບໍ່ໄດ້ ສັງຫົວທຽນກໍບາງຍີ່ຫໍ້ບາງລຸ້ນຊື່ໆ ເຮົາກໍບໍ່ໄດ້ເຮັດເບິດທຸກລຸ້ນໄດ້ດອກ ຄືເວົ້າແຫຼະ. ເພາະວ່າເຮົານັ້ນເປັນຄົນບໍ່ໄດ້ຮຽນ ບໍ່ໄດ້ຮຽນຈົບມາຈາກໂຮງຮຽນນັ້ນໂຮງຮຽນນີ້ນະ ບໍ່ໄດ້ຮຽນນະ ມີແຕ່ວ່າເຄີຍເຮັດໄປກໍເຮັດຊື່ໆໄດ້ ອາໄສຈຳຈື່ເອົາ. ບໍ່ແມ່ນ ບໍ່ແມ່ນຊ່າງ ແຕ່ວ່າຮຽນຈົບຈາກຫັ້ນຈາກນີ້ ບໍ່ແມ່ນ. ໂດຍ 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 ຕົວນັ້ນຕົວນີ້ເຮົາເຄີຍເຮັດ ບາງອັນນີ້ກໍສູ້ເຮົາເຮັດບໍ່ເປັນ ຈັ່ງໃດເຮີ້ຍ ໝູ່ກໍເປັນເນາະ ມີໝູ່ເກັ່ງກໍມີນະ. ເຮີ້ຍ ຈັ່ງໃດ ນີ້ໆ ເຮົາບໍ່ໄດ້ນີ້ ມາບອກເຮົາແດ່ ນັ້ນນະ ແບບນັ້ນແຫຼະ. ໝູ່ກໍຂີ່ລົດມາບອກ ໂຕນີ້ ໂຕນີ້ ຈັ່ງຊັ້ນ ຈັ່ງຊັ້ນ ໝູ່ກໍບອກ ຕ້ອງເຮັດແບບນັ້ນເດີ ໝູ່ກໍບອກ ໝູ່ກໍບອກ. ລາງເທື່ອໝູ່ກໍເອົາຈັກເກົ່າມາໃຫ້ ນີ້ມຶງມ້າງ ເອົານີ້ມ້າງນີ້ ນີ້ເຮັດແບບນີ້ນີ້ ໝູ່ກໍຈົນເອົາຈັກແບບວ່າເກົ່າມາໃຫ້ ມາ ເຮົາກໍເຮັດ ເຮັດ ໂອ້ ມັນຍາກເລີຍ ບໍ່ເຮັດດອກ ເອົາແຕ່ຈອດຢາງກັບຈັ່ງຊີ້ ປ່ຽນສະເຕີ ປ່ຽນນ້ຳມັນເຄື່ອງນີ້ ປ່ຽນຫົວທຽນນີ້ ເທົ່ານີ້ແຫຼະ ບໍ່ເອົາເຮັດ ບໍ່ເຮັດຫຼາຍວ່າຊັ້ນ ບໍ່ຢາກເຮັດຫຼາຍ. ໂດຍ ໝູ່ກໍສະໜັບສະໜູນຫຼາຍ ເອົາຈັກມາໃຫ້ມ້າງ ຈັກແບບເພແລ້ວນະ ນີ້ຈະເອົາມຶງເຮັດນີ້ ນີ້ບໍ່ຢາກເຮັດ. ຢາກເຮັດຈັ່ງຊີ້ພໍແລ້ວວ່າຊັ້ນ. ໂດຍ ບໍ່ຢາກເຮັດ ໂດຍ ຫຼາຍ ເຮົາມັນຍາກແລ້ວ ເຮົາບໍ່ຢາກເຮັດ. ໂອ້ ນີ້ຕັ້ງ ນັ່ງບໍ່ຕັ້ງ ນີ້ຕັ້ງ ຖືວ່າໄດ້ ແຕ່ລະມື້ກໍຕ້ອງມີເຂົ້າມາສອງສາມຄັນເນາະ. ແມ່ນ ກໍໄດ້ມື້ ບາງມື້ມັນກໍບໍ່ໄດ້ມີເດ້ ບາງມື້ບັດມັນເຂົ້າຫຼາຍກໍເຂົ້າຫຼາຍ. ສົມມຸດວ່າບາງເວລາດຽວນີ້ເຂົ້າ 10 ຄັນນີ້ 10 ຄັນ ເຮົາທັນເຮັດຢູ່ສາມຄັນ ແຕ່ວ່າໃນເຈັດຄັນນີ້ເຂົາໄປແລ້ວເຂົາບໍ່ຖ້າໄດ້ ເພາະມັນເວລາດຽວເຂົ້າພ້ອມກັນ ເຮົາຜູ້ດຽວບໍ່ທັນດອກ. ເຮົາຜູ້ໜຶ່ງຜູ້ດຽວເນາະ. ແມ່ນ ມັນບໍ່ທົ່ວບໍ່ທັນເດ້ພີ່ນ້ອງເອີຍເນາະ. ນັ້ນແຫຼະ ບໍ່ທັນ. ເຮົາກໍວ່າເລັ່ງເຮັດ ແມ່ນ ເນາະ ແຕ່ວ່າ ສົມມຸດວ່າເຮົາເຮັດ ມັນເຂົ້າເວລາດຽວ ມັນກໍບໍ່ທັນດອກ ແບບນັ້ນ. ໂດຍ ບາງມື້ມັນກໍບໍ່ໄດ້ມີ ບາງມື້ກໍມີ ບາງມື້ກໍບໍ່ມີເນາະ. ວ່າ ໂອ້ ຊິແປງບ່ອນນອນໃໝ່ໃຫ້ແດ່ ທາງຕຽງເພິ່ນຊື້ໃຫ້ແດ່ ຕຽງທາງໜ່ວຍງານສາຍບຸນເພິ່ນຊື້ໃຫ້. ວ່າບໍ່ຕັ້ງຊີວິດບໍ່ເຄີຍ ເຮົາຍັງວ່າ ນອນວິດຢູ່ບໍ່ພໍ່? ຜິດວິດຢູ່ ວິດ ແຕ່ວ່າຕຽງນີ້ປະມານຊ່ຳນີ້ ຍັງຕຽງນີ້ ນີ້ຮອດນີ້ ນີ້ຊ່ຳນີ້ ນີ້ກໍຊ່ຳນີ້ ນີ້ເສື່ອໄດ້ ເສື່ອນີ້ນອນ ຕົວນີ້ຍັງບໍ່ທັນນີ້ ເສື່ອນີ້ຊ່ຳຮອດນີ້ ນີ້ກໍໄດ້ຢູ່ ແຕ່ວ່າເຮົາໄຄກວ່າເຮົານອນໄມ້ລຽນລຳ ຕອນນັ້ນນອນໄດ້ ເຮົາປູເສື່ອຢູ່ ມັນກໍຄືນອນຢູ່. ຄືແຕ່ວ່າ ແຕ່ເຮົາກໍເຄີຍເປັນຄົນທຸກ ແຕ່ເຮົານອນຢູ່ທົ່ງນາ ໄຮ່ທົ່ງນາ ເຮົາກໍຍັງນອນໄດ້ ຄິດແຕ່ແນວນັ້ນນະ ບໍ່ຄິດຫຼາຍໃດ໋. ເຮົາບໍ່ຄິດວ່າຄວາມລຳບາກ ຄວາມທຸກຂອງເຮົານີ້ ເຮົາຊິໄປເວົ້າສູ່ເພິ່ນ ເຮົາບໍ່ເວົ້າ ຍົກເວັ້ນວ່າຖາມຄືຈັ່ງຊີ້ໄດ້ເວົ້າ. ໂດຍ ໄດ້ເວົ້າຄວາມຈິງທັງເບິດ ເພາະວ່າ ໂດຍ ຫຼາຍໆໜ່ວຍງານຕັ້ງແຕ່ເພິ່ນຮູ້ນີ້ ເຮົາກໍໄດ້ເບົາບາງຫຼາຍອັນ ຄືເປັນເງິນອີ່ສັງ ກໍໄປຊື້ສິ່ງທີ່ວ່າເຄື່ອງອາໄຫຼ່ລົດທີ່ວ່າເຮົາໄດ້ໃຊ້ປະຈຳ. ໂດຍ ໄດ້ໃຊ້ປະຈຳນະ ເຮົາໄດ້ອັນນັ້ນແລ້ວ ໄດ້ຊື້ຕົວນັ້ນ ຕົວວ່າເຮົາໄດ້ໃຊ້ເປັນປະຈຳ ເຮົາຊື້ຕົວນັ້ນໄວ້ຫຼາຍ ຫຼາຍໆໂລດ. ແຕ່ວ່າມັນບໍ່ພໍ ເຮົາມີເງິນນຳເພິ່ນ ເຮົາກໍຊື້ເພີ່ມ ຄືເປັນເຄື່ອງຢາງໃນນີ້ ເພາະຢາງໃນນີ້ເຮົາຊື້ເຄື່ອງ ແຕ່ວ່າໄດ້ເງິນຈາກໜ່ວຍງານສາຍບຸນຄຸນຊ່ວຍນັ້ນ ຊື້ສອງສອບ ໂອ້ ກໍ 2 ລ້ານປາຍ 2 ລ້ານປາຍ ເຮັດໄປເຮັດໄປ ເງິນເຮົາພໍອີກສອບໜຶ່ງ ບາງມື້ນີ້ກໍໄປເອົາອີກສອບໜຶ່ງ ອີກ 3 ລ້ານເບິດ ທັງເບິດນີ້ 3 ລ້ານກັບ 6 ແສນເດ້ ສະເພາະເງິນທີ່ວ່າໄດ້ຈາກຕົວນັ້ນເອົາໄປຊື້ພ້ອມ ເພາະວ່າຕົວນີ້ເປັນສິ່ງທີ່ວ່າປະຈຳ ເຮົາຕ້ອງໄດ້ແກ້ຂອດຕົວນີ້ແຫຼະຫຼັກໆ ນັ້ນແຫຼະ ກໍເອົາໄປໄວ້ ເອົາມ້ຽນໆໆໆໄວ້ປະມານ ເວົ້າງ່າຍໆກໍຄືເປັນທຶນເນາະ. ແມ່ນ ທຶນໄປ ເປັນທຶນ ຄິດວ່າມຸມມອງເຮົາຄິດວ່າຊິເອົານີ້ໃຫ້ໄປເປັນວ່າ ຫຼັງຈາກທີ່ຊື້ມາຫຼາຍເນາະ ເຮົາຊິເອົາຫຍັງຂາຍເພີ່ມຢູ່ ຖ້າມັນໄດ້ກຳໄລຈາກເງື່ອນໄຂ ຢ່າງເງິນຂອງພໍ່ແມ່ພີ່ນ້ອງຈາກຕ່າງປະເທດທີ່ມາ ມັນເປັນກຳໄລຂອງຕົວນີ້ເນາະ ແຕ່ວ່າເງິນນີ້ບໍ່ໄດ້ໄປຊື້ກິນ ເອົາຄວາມຊື້ເດ້ ແຕ່ວ່າເອົາເງິນຈຳນວນນີ້ຊື້ວັດຖຸນີ້ ເອົາມາລົງທຶນ ຊື້ວັດຖຸລົງທຶນຊື້ຂາຍເຄື່ອງນີ້ນະ ໂອ້ ແບບເຮົາກິນມັນໄດ້ຂຶ້ນເນາະ ມັນໄດ້ຊ່ຳຕົວນີ້ ເຮົາຈະເອົາໄປຊື້ເພີ່ມອີກ ປະມານນັ້ນແຫຼະ. ໂດຍ ໂດຍ. ຖ້າເບິ່ງ ຖ້າມັນໄດ້ຜົນ ຊຸມນັ້ນ ທັງໜ່ວຍງານສາຍບຸນນີ້ ມາທ່ຽວມາຢ້ຽມທຸກມື້ ເຮົາຊິຂາຍໃນໜຶ່ງໃຫ້ມັນ ນີ້ເດີ ວ່າເງິນຂອງພໍ່ແມ່ ອ້າຍເອື້ອຍນ້ອງ ຫຼືວ່າເງິນສາຍບຸນຈາກຕ່າງປະເທດຊ່ວຍເຫຼືອເຮົາ ທຶນທີ່ວ່າຕົ້ນທຶນຕົວນີ້ແຫຼະ ມັນເປັນຄູນໆໆຂຶ້ນ ເຮົາເອົາມາລົງທຶນເດ້ ຕ່າງກັບເຮົາຊື້ກິນ ກັບເຮົາເອົາໄປທ່ຽວເດ້ ຕ່າງກັນເດ້. ໂດຍ. ເອົານີ້ມາລົງທຶນນີ້ ມັນຈະເປັນເງິນເຮົາຍັງກຳໄລເທົ່ານັ້ນ ເທົ່ານັ້ນ ເທົ່ານັ້ນ ເຮົາໄລ່ລະ ເຮົາຊິເອົາຊື່ນັ້ນຜູ້ນີ້ເດີ ເງິນສາຍບຸນຂອງພີ່ນ້ອງຊ່ວຍເຮົາ ຊິເວົ້າແບບນັ້ນແຫຼະ. ຕົວນີ້ເງິນທີ່ວ່າພໍ່ແມ່ເອົາໃຫ້ໄປຊື້ເຄື່ອງເບິດແລ້ວ ໄປຊື້ເຄື່ອງເປັນໃສ່ນີ້ສາມສອບນີ້ເບິດ 3 ລ້ານ 6 ແສນ. ມັນ ໄປຊື້ນີ້ຄືເຮົາຕ້ອງຊື້ຫຼາຍເລີຍໄວ້. ຊື້ຫຼາຍໄວ້ມັນກໍດີ ແບບນັ້ນມັນກໍດີ. ເພາະວ່າສິ່ງນີ້ຄືສິ່ງຈຳເປັນທີ່ສຸດ ເຮົາຕ້ອງໄດ້ໃຊ້ທຸກໆມື້ແຫຼະຕົວນີ້ນີ້. ເພາະວ່າມັນເປັນວຽກເຮົາປະຈຳເນາະ. ແນ່ ກັບພວກ ບີແຕກບີຫຍັງນີ້ ເຮົາກໍເຮັດແຕ່ຊ່ຳນີ້ລະ ບໍ່ໄດ້ເຮັດວ່າຫຼາຍແທ້ຫຼາຍວ່າເຮົາ ໂອ້ຍ ໄປຜ່າຈອກຜ່າຈັກເຮັດຫຍັງຂີ້ໃຫຍ່ ໂອ້ຍ ໃຫ້ຮ້ານໃຫຍ່ເຂົາເຮັດ. ເຮົາບໍ່ແມ່ນຮ້ານເດ້ ຖ້າວ່າເຮົາເປັນຮ້ານປົກກະຕິ ບາງທີເຮົາກໍຊິເຮັດຕົວນັ້ນຄືກັນ ຖ້າວ່າເຮົາບໍ່ເກັ່ງ ເຮົາກໍເອົາໝູ່ຄົນຮູ້ຈັກເຮົາເກັ່ງມາເຮັດ ມາເຮັດນຳ ມາບອກເຮົາກໍໄດ້. ແຕ່ວ່າເຮົາບໍ່ແມ່ນຮ້ານຖາວອນ ພຽງແຕ່ຊ່ຳນີ້ຊື່ ເຮົາກໍ ເປັນຮ້ານເຄື່ອນທີ່ເນາະ. ແມ່ນ ເຮັດຊ່ຳນີ້ກ່ອນ. ຊິເຮັດໃຫ້ມັນອັນທີ່ສຸດເດ້ ແຕ່ວ່າຊ່ວງນີ້ບໍ່ ເຄື່ອງຂອງນີ້ຍັງບໍ່ທັນມີຂາຍ ຖ້າມັນໄດ້ຈາກກຳໄລຕົວນີ້ນີ້ ເຮົາຈັ່ງຊິເບິ່ງມຸມມອງວ່າ ຊິເອົານ້ຳຕຸກໃຫຍ່ບໍ່ມາຂາຍ ຫຼືວ່າເຮົາຊິເຮັດຈັ່ງໃດກ່ອນ ເບິ່ງກຳໄລຕົວນີ້ກ່ອນ ກຳໄລຈາກທຶນຂອງເງິນຈາກພໍ່ແມ່ພີ່ນ້ອງຈາກຕ່າງປະເທດນີ້ແຫຼະມາຊ່ວຍ. ໂດຍ ໂດຍ. ເຮົາຈັ່ງຊິເຮັດແບບນັ້ນ. ຕົວນີ້ຊື້ເບິດແລ້ວ ໄດ້ເງິນລວມທັງເບິດນີ້ ສະວ່າທັງສາຍບຸນເພິ່ນໄດ້ມາຮ່ວມຈາກຕ່າງປະເທດ ຫຼືວ່າຈາກໃສກໍຊ່າງ ເບິດ 2 ລ້ານປາຍແລ້ວ ເຮົາຊື້ເບິດແລ້ວ ຊື້ເຄື່ອງເບິດແລ້ວ. ບັດນີ້ມັນເຮັດໄປເຮັດໄປ ເຮົາໄດ້ອີກປະມານສອບ ເຮົາຊື້ອີກສອບ ມື້ນີ້ກໍໄປເອົາອີກສອບໜຶ່ງ ກໍເບິດຢູ່ 3 ລ້ານ ລວມເບິດນີ້ 3 ລ້ານ 6 ແສນ ປະມານ 3 ລ້ານ 6 ແສນ. ເຮົາຊື້ເຄື່ອງອຸປະກອນເບິດ ຈະບໍ່ຊື້ກິນ ຜົນກຳໄລ ເພາະວ່າເຮົາຊິຂາຍເຄື່ອງຕົວໃດກໍຊ່າງ ແຕ່ວ່າຄືກຳໄລຕົວນີ້ມັນຈະ ແຕ່ວ່າຫຼາຍກວ່າກຳໄລເຄື່ອງອື່ນ ແຕ່ອື່ນນະ ດຳ 5,000 ດຳ 10,000 ດຳ 2,000 ດຳ 3,000 ຕົວນັ້ນເຮົາບໍ່ສາມາດ ເຮົາຊິເອົາຕົວນີ້ກ່ອນເປັນຫຼັກ. ໂອ້. ເຮົາຊິເຮັດ ຫຼັງຈາກທີ່ມັນໄດ້ກຳໄລແລ້ວ ເຮົາຊິຂາຍຕົວໃດເພີ່ມ ນ້ຳດື່ມບໍ່ ຂາຍຫຍັງ ເຮົາຈຶ່ງວ່າ ຖ້າເຮົາເຮັດໄດ້ ຕົວນີ້ກຳໄລຂອງເງິນທີ່ວ່າທັງພໍ່ແມ່ເດີຊ່ວຍເທົ່ານັ້ນ 2 ລ້ານ ແນວນັ້ນນີ້ ເຮົາຊິ ອາຈານເກັບ ເຮົາຈັ່ງຊິແຈ້ງແບບນັ້ນ. ຂະຫຍັບຂະຫຍາຍໄປ. ແມ່ນ ເຮົາຊິແຈ້ງແບບນັ້ນ ເຮົາຊິໄປຕາມຂັ້ນຕອນ ແຕ່ວ່າ FC ຫຼືວ່າສາຍບຸນເຄີຍໄດ້ຊ່ວຍເຫຼືອເຮົາ ກໍໝັ່ນມາເບິ່ງເຮົາແດ່ວ່າເຮົາຊິເຮັດນີ້ມັນຊິໄດ້ຈິງບໍ່ ແບບນັ້ນ. ຫຼັກໆກໍລະວັງສຸດຜູ້ດຽວນີ້ ເຖິງຈະໄປຫັ້ນໄປນີ້ ມັນລະວັງອັນດຽວນີ້ ຄົນຂີ້ລັກ. ຢ້ານຄົນມາລັກລັກຂອງເນາະ. ໄປຄາວໜຶ່ງ ໂອ້ຍ ທາງນີ້ລັກແຫຼະ ໂອ້ຍ ເຮົາອັນດຽວນີ້ແຫຼະ ເຮົາຫຍັງເຄີຍໄດ້ແບບ ເຮົາບໍ່ມີຄົນເຝົ້າເນາະ. ແມ່ນ ເຮົາບໍ່ມີຄົນເຝົ້າ ສົມມຸດວ່າຈຳເປັນຕ້ອງໄດ້ໄປ ກໍຢູ່ຕອນເຮົາຢູ່ພຸ້ນນັ້ນ ແຕ່ນ້ຳດື່ມມື້ນີ້ກໍຍັງເອົາ ໂອ້ຍ ວ່າເຈົ້າກໍຊິໂພດເດີ ແມ່ນເອົາແລ້ວ. ເຂົາວ່າສົມມຸດວ່າມີເຮືອນມີຊານນີ້ວ່າໃຄແນ່ເນາະ. ແມ່ນໆ ກໍໃຄແນ່ ເຮົາຂຶ້ນໄວ້ໃນເຮືອນປຸບ ແລ້ວເຮົາລັອກກະແຈໄວ້. ຖືກ. ບັດນີ້ກໍມັນຊິໄຄ ມັນຊິປອດໄພ ເຮົາໄປໃສກໍສະບາຍເນາະ ເຮົາກໍຊິບໍ່ເປັນຫ່ວງ. ວ່າຄືເວົ້າແຫຼະ ເປັນເຄື່ອງເຮົາເຮັດຄືຕົວນີ້ ຈຸດທີ່ວ່າຫຼັກໆ ຄືເຄື່ອງອາໄຫຼ່ລົດ ເຮົາຊິພາຈາກພາຈັກໄປເຮັດໄຟເຮັດແຟ ມັນຕົວໃດມັນຍາກ ເຮົາບໍ່ເຮັດດອກ ເຮັດແຕ່ບີແຕກ ຄືທັງບໍ່ ບີແຕກ ໂສ້ຂາດບໍ່ ລົດຕິດບໍ່ໄດ້ ລົດຕິດກໍບາງລຸ້ນບໍ່ໄດ້ເຮັດເບິດທຸກລຸ້ນດອກ ແບບນັ້ນ ນ້ຳມັນເຄື່ອງເບິດ ເຮົາໃສ່ໃຫ້ເຂົາ ໂຕນີ້ແຫຼະເຮົາເຮັດຫຼັກໆ ຄືໂຕນີ້ ແກ້ຂອດໃຫ້ເຂົາງ່າຍໆ ເຮົາຊິເຮັດແບບໜັກໆ ເຮົາບໍ່ເຮັດ ປະໃຫ້ເຂົາເຈົ້າເຮັດ ໄປຮ້ານໃຫຍ່ເຂົາເຮັດ ເຮົາຊິເຮັດແບບປ່ຽນແຫວນລູກສູບຫຍັງ ປ່ຽນແຫວນລູກສູບຫຍັງ ແຕ່ວ່າຂອງເຮົາເອງຫັ້ນເຮົາເຮັດຢູ່ ແຕ່ວ່າຂອງລູກຄ້າເຮົາບໍ່ເຮັດ ໂຕມັນຍາກບໍ່ເຮັດນະ. ໂດຍ. ເຮົາເປັນຮ້ານ ຖ້າວ່າເຮົາມີຮ້ານເປັນຂອງເຮົາເອງນີ້ ບາງທີເຮົາເຮັດແທ້ເທົ່ານັ້ນ ເພາະວ່າ ໂດຍ ຄັນເຮົາເຮັດບໍ່ແລ້ວ ເຮົາກໍປິດຮ້ານໄວ້ເນາະ. ອັນນີ້ຄັນເຮັດບໍ່ແລ້ວ ບາງທີມື້ໜຶ່ງສອງມື້ເດ້ ເຈົ້າຈຶ່ງເຮັດແລ້ວ ເຈົ້າຕ້ອງໄດ້ໃຊ້ເວລາ ເຮົາບໍ່ເຮັດ ເຮົາເອົາງ່າຍໆ ເຂົານີ້ ຕົວເປັນຢ່າງໃນກ່ອນເນາະ. ແມ່ນ ແຕ່ວ່າທັງເງິນຄືແຈ້ງໃຫ້ຮູ້ວ່າເງິນທັງໜ່ວຍງານສາຍບຸນ ຫຼືວ່າທັງຕ່າງປະເທດເພິ່ນໄດ້ມາຊ່ວຍຂອງຂ້າພະເຈົ້າເນາະ ມາຊ່ວຍແລ້ວ ແລ້ວກໍຂ້າພະເຈົ້ານີ້ເອົາໄປຊື້ຢາງໃນເບິດແລ້ວ ຢາງໃນນີ້ ສະເພາະແຕ່ເງິນທັງໜ່ວຍງານສາຍບຸນເພິ່ນມາຊ່ວຍ ຂ້ອຍໄລ່ແລ້ວ ຖືວ່າບ່າວທຽງທອງໃຫ້ ຖືວ່າຜູ້ນັ້ນຜູ້ນີ້ຊ່ວຍເດີ ຜູ້ນັ້ນສາຍບຸນ ຜູ້ນັ້ນຜູ້ນີ້ໄດ້ຊ່ວຍ ເຮົາກໍໄປຊື້ແລ້ວ ຊື້ໃສ່ຢາງໃນ ຢາງເປັນກາແຂເດ້ ເປັນກາແຂນີ້ສອງສອບ ສອງສອບນີ້ກໍ 2 ລ້ານ 4 ແສນ ເບິດ 2 ລ້ານ 4 ແສນ. ບັດນີ້ເຮົາກໍເຮັດໄປ ມັນກໍໄດ້ອີກປະເດັນໜຶ່ງ ມັນພໍແລ້ວ ລ້ານ 2 ແສນ ເຮົາກໍໄປຊື້ອີກ ເປັນສາມສອບແລ້ວ ສາມສອບ ເຮົາໂຕນີ້ຈຶ່ງໃນໜ່ວຍງານວຽກງານເຮົານີ້ ບັດນີ້ເຮົາຊິຂາຍຫຍັງ ໂຕນີ້ເຮົາສະຕັອກໄວ້ເດ້ ໂຕນີ້ນີ້ຄືສິ່ງທີ່ເຮົາເດີນໄດ້. ເຮົາເດີນໄດ້ໄປສຸດ ໂອ້ ເຮົາເອົາຂໍໂຕນີ້ແຫຼະເວົ້າ ເພາະວ່າຢາງລົດນີ້ ແນ່ນອນຢູ່ແລ້ວ ແຕ່ລະມື້ເນາະ ເຮົາຕ້ອງເຮັດຢູ່ແລ້ວ. ມາຊື້ມຸງກີບເອົາສອບ ເພາະວ່າທຸກມື້ນີ້ເຮົາກໍປ່ຽນຢາງລົດຢູ່ແລ້ວ. ແມ່ນໆ ເຮົາປ່ຽນຢາງລົດຢູ່ແລ້ວ. ລະມຸມມອງທີ່ວ່າເຮົາເຮັດໂຕນີ້ນີ້ ເຮົາຊື້ນີ້ລາຄາມັນສ່ຳນີ້ເນາະ ເຮົາຕ້ອງໄປຊື້ຢູ່ຈຸດເຮົາຊື້ປະຈຳນະ ແຕ່ວ່າໜ່ວຍງານ ແຕ່ວ່າເອີ້ນວ່າຂາຍສົ່ງເນາະ ເຂົາຂາຍສົ່ງໃຫ້ເຮົາ ເຮົາໄປເອົາຢູ່ຫັ້ນນະ ຂາປະຈຳ. ໂດຍ ແຕ່ໄປຊື້ແມ່ນຢູ່ຮ້ານນ້ອຍຮ້ານຫຍັງປະຈຳນີ້ 40 50 ພັນພຸ້ນໃດ໋ ເຂົາເອົາເສັ້ນໜຶ່ງ ບໍ່ແມ່ນຖືກເດ້. ແຕ່ເຮົາຊື້ຢູ່ຂາປະຈຳນີ້ ເຮົາຈະເອົາຢູ່ 23 24 ພັນ ແລ້ວກະສອບໜຶ່ງລ້ານ 2 ແສນ ເຮົາກໍຊື້ສອງສາມສອບ ມັນກໍ 3 ລ້ານ 3 ລ້ານ 6 ແສນເດ້. ມາຊື້ ໂດຍ ເຮົາກໍຊື້ໄວ້ໂຕນີ້ ສະຕັອກໄວ້ແລ້ວ ສະຕັອກໄວ້. ແຕ່ວ່າເງິນຂອງພໍ່ແມ່ສາຍບຸນທີ່ວ່າຊ່ວຍເຫຼືອເຮົາ ບໍ່ໄດ້ໄປຊື້ກິນ ບໍ່ໄດ້ໄປໃສ. ໂດຍ ແຕ່ຄັນມຸມມອງຕໍ່ໄປ ຖ້າມັນເດີນດີ ເຮົາຈັ່ງຊິຂາຍໃນຕໍ່. ຄັນຂາຍໃນໜຶ່ງ ເຮົາກໍຊິບອກວ່າ ແຈ້ງວ່າ ນີ້ເດີ ເງິນຂອງພໍ່ແມ່ເອົາໃຫ້ເຮົານີ້ ເຮົາໄດ້ຊື້ໂຕນີ້ ເງິນກຳໄລຈາກໂຕນັ້ນ ແລ້ວມາເຮັດ ມາຊື້ໂຕນີ້ເພີ່ມເຕີມ ເຮົາຊິບອກ ເຮົາຊິແຈ້ງແບບນັ້ນໃຫ້ຮູ້. ໂອ້ ແບບນັ້ນແຫຼະ. ເພາະວ່າເງິນນີ້ຈຳນວນ 2 ລ້ານປາຍນີ້ ໄປຊື້ຢາງໃນນີ້ສອງສອບ ເປັນຢາງໃນກາແຂນນີ້ ມັນເປັນ 2 ລ້ານ 4 ແສນ ເຮົາຊື້ແລ້ວ ເຮົາຊື້ໄວ້ແລ້ວ ສະຕັອກໄວ້ແລ້ວ. ບັດນີ້ ມາມື້ນີ້ນີ້ ມັນກໍມີລ້ານ 2 ແສນ ເອົາໄປຊື້ອີກ ໄປຊື້ອີກ ເຮົາສະຕັອກໂຕນີ້ໄວ້. ໂດຍ ເພາະວ່າໂຕນີ້ນີ້ມັນຄືປະຈຳ ເຮົາຕ້ອງໄດ້ແກ້ຂອດໃຫ້ມັນໄດ້. ແບບຄືພາຍໄປຊີ້ ເຮົາເປີດໄວ້ຕະຫຼອດຊີ້ບໍ່? ບໍ່ໄດ້ ຈັ່ງຊີ້ກໍໄດ້ ເຮົາເປີດຕະຫຼອດ ຄືຊີ້ນີ້ເປີດຕະຫຼອດຊີ້ກໍໄດ້ ໂຕນີ້ເປີດຈັ່ງຊີ້ກໍຕະຫຼອດ ເບິດຄືນກໍໄດ້ ໂຕນີ້ກໍມັນລົງໂຕນັ້ນເດ້ ເຮົາເປີດເບິດຄືນຊີ້ກໍໄດ້ ຄືໄຟໂຕນີ້. ໂຕນີ້ລະ ຖ້າບໍ່ມີເຮົາກໍຢູ່ ຄືໂຕນີ້ນີ້ ແຕ່ວ່າເຮົາເຮັດນີ້ເປັນ power bank ເນາະ ແລ້ວເຮົາເຄື່ອນໄຫວ ເຄື່ອນໄຫວໄປຫັ້ນໄປນີ້ ໄປເບິ່ງຢູ່ຫັ້ນນີ້ ເຮົາໄດ້ໂຕນີ້ ເອົາຈັບໄປນຳເນາະ. ແມ່ນ ເຮົາຈັບໄປນຳກໍໄດ້ ໂຕນີ້ປະຈຳໂຕນັ້ນ ສາກໂທລະສັບ ໂທລະສັບໂຕນັ້ນໄດ້ເບິດ ແບບນັ້ນໄດ໋. ໂດຍ ໂດຍ ແຕ່ວ່າສິ່ງທີ່ເຮັດນີ້ບໍ່ໄດ້ຮຽນຈາກໃຜນະ ຄິດຈະໄດ້ເຮັດແຕ່ນັ້ນ ແຕ່ວ່າໃຜເປັນອາຈານສອນເຮົາ ຄືຄວາມຜິດ ເຮົາເຮັດຜິດອັນໃດໜຶ່ງນີ້ ເຮົາຕ້ອງ ໂຕນີ້ມັນເຮັດບໍ່ຖືກເວີຍ ແຕ່ວ່າກໍສອງສາມ ບັດມັນພາດ ບາງເທື່ອມັນຊັອດກໍມີໄດ໋ ຖືກມັນຊັອດ ໂຕມັນຊັອດນີ້ກໍ ເຄີຍມີບໍ່ ຖືກບໍ່ ໂຕມັນຊັອດ? ແມ່ນ ໂຕຖືກຊັອດ ຄືອັນນີ້ນີ້ ມັນຊັອດເຄື່ອງເຮົາເສຍສອງສາມອັນ ວ່າເຮົາໃສ່ໄປນີ້ ເຮົາໃສ່ໄປນີ້ບໍ່ຖືກເດ້ ມັນຊັອດໄດ໋ ເຮົາຈະບໍ່ຖືກເຄື່ອງ ມັນກໍຕ່າງໂທລະສັບ ຕ່າງກັບໄຟຟ້າໄດ໋. ອໍ ສົມມຸດເຮົາໄປສຽບກ່ອນນີ້ ເຮົາຈຶ່ງສຽບໂທລະສັບທີຫຼັງນີ້ ກໍເຄື່ອງໜຶ່ງ ບັດເຮົາໄປສຽບກ່ອນ ເຮົາໄປໃສ່ power bank ກໍເຄື່ອງໜຶ່ງ ບັດນີ້ຕູ້ນ້ອຍ ເຮົາໄປສຽບໄຟກ່ອນ ຈະໄປສຽບເຄື່ອງໜຶ່ງ. ນີ້ແຫຼະ ເຮົາຕ້ອງສຽບຕູ້ກ່ອນນະ ຈຶ່ງໄປສຽບໄຟ ຈັ່ງໄດ້ໄດ໋ນີ້ໄດ໋ ຕ່າງໄຟຟ້າແຫຼະ ລະບົບມັນ ວ່າຂ້ອຍກໍເສຍຫຼາຍໆເຄື່ອງ ແຕ່ວ່າຄວາມຜິດພາດນັ້ນສາມາດເປັນອາຈານເຮົາໄດ້. ຢ່າຊິຄຳວ່າຈະ ຄວາມຜິດຫຼາຍ ເຮົາແຮ່ງສະຫຼາດຫຼາຍ ອັນນີ້ເວົ້າຕົວຈິງໄດ໋ນີ້ ເຮົາໄດ້ປະສົບການຫຼາຍ. ແມ່ນເນາະ ຖ້າເຮົາຜິດຫຼາຍເທົ່າໃດ ແຮ່ງເຮົາສະຫຼາດຫຼາຍ. ສຳຄັນໄດ໋ໂຕນີ້ໄດ໋ ຄວາມຜິດໃຫ້ເປັນອາຈານສອນເຮົາເບິດທຸກເລື່ອງ ອີ່ຫຍັງຄືກັນ ຖ້າເຮົາບໍ່ມີຄວາມຜິດ ຄວາມສະຫຼາດເຮົາກໍບໍ່ຫຼາຍ ແບບນັ້ນ. ໂດຍ ແຕ່ສຳລັບຊີວິດຜູ້ນີ້ເດີ ຈັກແລ້ວຜູ້ອື່ນ ເວົ້າສະເພາະເຮົາເດີ ນີ້ ໂດຍ ສະເພາະເຮົານີ້ ເຮົານີ້ຄວາມ ເຄື່ອງໃຊ້ນີ້ມັນໃໝ່ຫຼາຍ ວ່າມັນແບບນີ້ ເຮົາສະເພາະ ໂຕນັ້ນແຫຼະສອນໃຫ້ເຮົາເປັນອາຈານເຮົາ ຄວາມຜິດຫັ້ນສອນໃຫ້ເຮົາສະຫຼາດ ໂດຍ ຂຶ້ນເອງ ຮູ້ເອງ ຮູ້ຫຼາຍອັນເດ້ ຄືລົດຈັກຄືກັນເດ້ ເຮົາເຮັດນັ້ນນັ້ນນັ້ນນີ້ ໂອ້ ບັດເຮົາບໍ່ຖືກ ວ່າໂຕນັ້ນເນາະ ມັນເປັນ ເຮົາສາມາດ ກໍຫຼາຍໆຢ່າງເລີຍ ເຮົາສະເພາະແຕ່ເຮົາເອງຜູ້ດຽວນີ້ ເຮົາບໍ່ເວົ້າໃສ່ຜູ້ອື່ນ ສະເພາະເຮົາຜູ້ດຽວນີ້ ຄົນໃຜສ້າງ ຄືວ່າສະເພາະເຮົານີ້ ໃຜກໍຊ່າງ ຖ້າມີຄວາມຜິດຫຼາຍນີ້ ຄວາມສະຫຼາດແຮ່ງຫຼາຍ. ໂດຍ ຢ່າລືມວ່າເຮົາຜິດແລ້ວເຮົາໂງ່ ບໍ່ແມ່ນ ເຮົາຜິດຫຼາຍເທົ່າໃດ ແຮ່ງເຮົາສະຫຼາດຫຼາຍ. ສຳລັບເຮົາ ສຳລັບເຮົາເດີນີ້ ໂດຍ ເຮົານີ້ ໂດຍ ເຮົາເຮັດອີ່ສັງນີ້ ເຮົາຜິດພາດໝົດ ແຕ່ເຮົາສະຫຼາດໄປໃນຕົວໄປເລີຍ ອັນນັ້ນຄວາມຜິດມັນສອນໃຫ້ເຮົາຮູ້ເລີຍ ສຳລັບເຮົາ. ໂດຍ ຄືນີ້ ໂດຍ ນີ້ມັນກໍພາດມາຫຼາຍອັນ ວ່າ ຕົວນີ້ມັນບໍ່ຖືກເນາະ. ແມ່ນ ມັນແບບນີ້ ບັດເຮົາແກ້ໄຂບັດນັ້ນ ເທົ່ານັ້ນນະ ໂອ້ ເຮົາສະຫຼາດ. ຄຳມາໃຫ້ພີ່ນ້ອງເນາະ. ແມ່ນໆ ໂອ້ຍ ຕາຍບັດນີ້ ຊິໄດ້ຫາຊື້ຢາກິນໄດ້ບັດ. ວ່າພູມໃຈສຸດແລ້ວ ຄືເຄື່ອງຂາຍ ທັງ FC ຊ່ວຍ ທັງເປັນເງິນອີ່ສັງ ເຮົາໄປຊື້ເຄື່ອງອາໄຫຼ່ລົດໄດ້ເດີ. ເປັນທັງເບິດເຮົາໄລ່ມາ 2 ລ້ານ 2 ລ້ານກັບ 4 ແສນ ເຖິງບ່າວຕຽງທອງໃຫ້ 2 ລ້ານ ວ່າຜູ້ນັ້ນຜູ້ນີ້ຊ່ວຍເດີ ບາງ ທັງສາຍບຸນຈາກຕ່າງປະເທດເດີ ຊ່ວຍນັ້ນນີ້ ໃຫ້ 2 ລ້ານ ເຮົາໄປຊື້ແລ້ວ ໄປຊື້ເຄື່ອງອາໄຫຼ່ລົດສອງສອບກໍ 2 ລ້ານ 4 ແສນ 2 ແສນ ມື້ນີ້ອີກໄປຊື້ອີກສອບໜຶ່ງ ພໍດີເປັນໄລ່ເຖິງນັ້ນກໍ ວານນີ້ກໍໄປຊື້ສອງສອບ. ເຮົາຊື້ມາແລ້ວເຮົາເອົາໄວ້ຢູ່ນີ້ບໍ່? ພຸ້ນບໍ່ ໄວ້ພຸ້ນ ມີຈຸດເອົາໄວ້ ຂ້ອຍເຮົາໄວ້ຕ່າງຫາກກໍໄດ້ ຈຸດບ່ອນໜຶ່ງເຮົາສາມາດເອົາເຄື່ອງໄວ້ຕ່າງຫາກອີກ ມັນຈະໄດ້ເຊົ່າໄວ້ ເຊົ່າກໍຈະໄວ້ ມັນເຊົ່າແລ້ວ ເຊົ່າເຄື່ອງໄວ້ຕ່າງຫາກ ປອດໄພເນາະ. 3 ລ້ານ 4 ແສນ 3 ແສນກັບ ບ່ອນເຊົ່າເອົາ ເຊົ່າຫ້ອງເອົາເຄື່ອງໄວ້ 3 ແສນກັບ 50 ພັນ ທຸກໆເດືອນເຮົາຈະໄດ້ເສຍໃຫ້ເຂົາ. ໂອ້ ໄດ້ເສຍເດ້ ໝ່ອງເກັບໄວ້ຫັ້ນບໍ່? ແມ່ນ ບ່ອນເອົາເຄື່ອງ ເຮົາມີຫຍັງເຮົາໄປເອົາຢູ່ຫັ້ນເດ້. ວ່າຕູ້ເຢັນ ໂອ້ ເຮົາຢາກເຊົ່າອີ່ສັງ ເຮົາຕ້ອງໄດ້ເຊົ່າເອົາເຄື່ອງ ໄດ້ເອົາໄປ ເອົາແຕ່ອັນນີ້ໄວ້ເດ້ ເອົາເຄື່ອງໄວ້ຈຸດນັ້ນ. ສົມມຸດເຮົາຈຳເປັນ ເຮົາໄປເອົາຢູ່ຫັ້ນໂລດ ຖືວ່າຈຳເປັນ ເຮົາຈະໄປເອົາຢູ່ຮ້ານບໍ່ໄດ້ ຕ້ອງໄປເອົາຢູ່ຈຸດນັ້ນໂລດ ເຮົາຈຸດເຮົາເຊົ່າເອົາເຄື່ອງໄວ້ເດ້. ໄວ້ເດ້. ບໍ່ ແກໝ່ອງຄັງ ໝ່ອງເກັບເຄື່ອງໄວ້. ແມ່ນ ຢູ່ຕອນຫຼັງຕະໜ້າຫຼັກ 8 ບ່ອນຕອນຫຼັງຕະໜ້າ ຖັດໄປໜ້ອຍໜຶ່ງ ເຂົາເຊົ່າເອົາເຄື່ອງໄວ້ເດ້ ຕ້ອງໄດ້ເຊົ່າ ໄດ້ເຊົ່າໄດ໋ ບ້ານເຮົາໄດ້ເຊົ່າເຮືອນ ໄດ້ເຊົ່າຫ້ອງເອົາເຄື່ອງໄວ້. ມື້ນີ້ກໍເອົາໄປໄວ້ຢູ່ຫັ້ນສອບໜຶ່ງ ວານນີ້ກໍໄປສອງສອບ ແລ້ວກໍ 2,400,000 ມື້ນີ້ນີ້ 1,200,000 ເອົາໄປໄວ້ ພໍດີສາມສອບແລ້ວ. ວານນີ້ ໂອ້ ມື້ນີ້ຊື້ສາມສອບແລ້ວ ແຕ່ເງິນຂອງພໍ່ແມ່ແລ້ວ ຂອງເງິນຂອງແມ່ ມີໃຈບຸນຈາກຕ່າງປະເທດ ເຮົາບໍ່ໄດ້ໃຊ້ ບໍ່ໄດ້ຊື້ກິນໄດ້ເງິນ ບໍ່ໄດ້ຊື້ກິນຈັກທີ. ແລ້ວຖ້າຜົນກຳໄລເງິນຕົວນັ້ນ ຄືວ່າເຮົາຊິຂາຍຫຍັງ ເຮົາຊິເຮັດບັດ FC ຫຼືວ່າສາຍບຸນທາງຝັ່ງລາວເຮົາ ຫຼືວ່າຢູທູບ ສາຍບຸນຢູທູບມາຖາມວ່າ ໃຫ້ບອກອ້າຍເອື້ອຍນ້ອງຄົນໃຈບຸນຈາກຕ່າງປະເທດນີ້ເດີ ເງິນທີ່ວ່າເພິ່ນໄດ້ຊ່ວຍເຫຼືອຂອງຂ້າພະເຈົ້ານີ້ ນີ້ເຂົາຊື້ອັນນີ້ເພິ່ນກຳໄລຈາກຕົວນີ້ ເງິນຕົວນີ້ແຫຼະ ກຳໄລຈາກສາຍບຸນ ເຮົາໄດ້ຊື້ອັນນີ້ມາແລ້ວ ເຮົາເຮັດຕົວນີ້ ແຕ່ຂັ້ນຕອນເຮົາຊິແຈ້ງເປັນຈັ່ງຊັ້ນໃຫ້ຮູ້ແລ້ວ ຊິຊື້ກິນມັນ ເຮົາບໍ່ໄດ້ຊື້ ເງິນຕົວນີ້ບໍ່ໄດ້ຊື້ອີກ. ໂດຍ ໂດຍ ເຮັດແບບນັ້ນເນາະ ແຕ່ວ່າເຊົ່າ ໄດ້ເຊົ່າຫ້ອງເອົາເຄື່ອງໄວ້ ເຮົາເວົ້າຈິງໆ ເຮົາໄດ້ເຊົ່າ ຄັນຖ້າເຮົາບໍ່ເຊົ່າ ເຮົາຊິປະຢູ່ບໍ່ໄດ້ ໄດ້ໄປໃນຄາວໜຶ່ງໃນຫຼັກໄດ້ເດ້. ໂດຍ ໂດຍ ແຕ່ມີນີ້ ສາຍບຸນ ໜ່ວຍງານສາຍບຸນຂອງເຮົານີ້ ເອົາມາໃຫ້ເຮົານີ້ ຍັງລັກເອົາໄປ. ໂອ້ຍ ເຮົາວ່າມັນຊິໂພດຕິ ວ່າເຮົາເວົ້າ ລັກເດ້ນີ້ ລັກມີນີ້ ຕົວວ່າໜ່ວຍງານ ຖືວ່າສາຍບຸນເນາະ ຄືມາຈັ່ງຊີ້ແຫຼະ. ໂດຍ ໂດຍ ລັກໄດ້ ລັກຂອງເຮົາໄປ. ໂອ້ຍ ເຮົາວ່າມັນຊິໂພດດອກວ່າ ຕູ້ຕີນ້ອຍໆນີ້ລັກເບິດ ລັກໄປເບິດ ໝໍ້ໄຟໝໍ້ແຟນ. ໂອ້ຍ ວ່າແຕ່ມັນຈະບໍ່ ເຂົາບໍ່ຫຼີ ເຮົາກໍບໍ່ໄດ້ໄປແລ້ວ. ແບບນີ້ແຫຼະ ເຮົານີ້ຍັງວ່າ ຈະວ່າເຮົາມາຢູ່ຈຸດນີ້ນີ້ ບໍ່ຈຳເປັນໄປເຮັດບຸນຢູ່ວັດດອກ ເຮັດຢູ່ນີ້ກໍໄດ້. ໂດຍ ຈັ່ງໃດຈັ່ງວ່າຊັ້ນ. ເອົ້າ ຄັນວ່າສົມມຸດວ່າເຂົາລັກໄປຢູ່ນີ້ ຂໍໃຫ້ເຈົ້າຖິ່ນເຈົ້າຖານ ເຈົ້າແມ່ທໍລະນີຢັ້ງຢືນເດີວ່າ ອັນນັ້ນນີ້ແຫຼະ ເຂົາລັກໄປແຫຼະ ຂໍໃຫ້ຢັ້ງຢືນຊ່ອຍເຮົາວ່າ. ເຮົາກໍຄິດວ່າເຂົາລັກໄປນີ້ ຄິດວ່າເຮົາສ້າງບຸນສ້າງກຸສົນອັນໜຶ່ງແຫຼະ ເປັນບຸນກອງໜຶ່ງ ຢາດນ້ຳພ້ອມເດ້. ເຮົາຢາດນ້ຳ ຂໍໃຫ້ເຈົ້າຖິ່ນເຈົ້າຖານ ເຈົ້າແມ່ທໍລະນີຢັ້ງຢືນຊ່ອຍເຮົາແດ່ ແລະເຂົາຢືນ ຄືວ່າເຮົາເຮັດບຸນກອງໜຶ່ງອັນມະຫາສານ ອຸທິດສ່ວນບຸນສ່ວນກຸສົນໄປໃຫ້ເຖິງດວງວິນຍານເຂົາ ໃຫ້ເຂົາໄປເກີດດີເຖິງສຸກເດີ. ຂໍໃຫ້ມີຜົນດີໆນີ້ ສິ່ງດີໆນີ້ມາຫາເຮົາ ຄິດວ່າເຮົາເຮັດບຸນອັນມະຫາ ອັນກອງໜຶ່ງແຫຼະ. ໂດຍ ໃຫ້ເຂົາ ຂໍໃຫ້ເຂົາໄປເກີດດີເຖິງສຸກ ໃຫ້ຜົນດີຜົນ ຖືວ່າບຸນອັນໜຶ່ງ ມີແຕ່ເຮົາສິ່ງດີໆມາເຂົ້າໃນຊີວິດເຮົານີ້ ຂໍໃຫ້ເຈົ້າຖິ່ນເຈົ້າຖານ ເຈົ້າແມ່ທໍລະນີຢັ້ງຢືນຊ່ອຍເຮົາແດ່. ໂດຍ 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 ໄດ້ຢາດນ້ຳລົງເຈົ້າຖິ່ນເຈົ້າຖານ ເຮົາກໍເວົ້າແບບນັ້ນແຫຼະ ທຸກໆຄັ້ງແບບນັ້ນ. ຕະກີ້ວ່າມ້າງອັນກະຕ້ອບລົດ ລາວວ່າຊິມີເຮັດເຮືອນບໍ່? ແມ່ນ ມັນຊິເຮັດແບບນີ້ ໂດຍຂໍອະນຸຍາດ ໂດຍຂໍອະນຸຍາດດຽວ ເຮັດຈັ່ງຊີ້ ມຸມມອງນີ້ ມຸມມອງຈຸດເລີ່ມຕົ້ນ ໂອ້ ໜ່ວຍງານທາງ ຄືເສົານີ້ຕຽມມາເບິດແລ້ວບໍ່? ບໍ່ ແບບໂຕນີ້ນີ້ເປັນຂອງບ່ອນເກົ່າ ແຕ່ມ້າງໂຕເກົ່າ ເຮົາຕາມແຜນນີ້ ເຮົາຊິມ້າງ ມ້າງແລ້ວປຶບ ແລ້ວເຮົາຊິຂຸດດິນໂຕນີ້ ແລ້ວຂຸດຄາດໂຕນີ້ ຂຸດເປັນສີ່ຫຼັກ ຂຸດສີ່ຫຼັກ ແລ້ວ ບໍ່ໄດ້ເຮັດກວ້າງບໍ່ພໍ່? ບໍ່ໄດ້ວ່າເພື່ອແບບສາດຝົນສາດຝົນຫຍັງ ບໍ່ສາດບໍ່ ເຮົາຊິ ຫຼັງຈາກທີ່ຂຸດນີ້ໂຕນີ້ ເຮົາຊິເຫຼືອມໂຕບັດນີ້ນະ ບັດແລ້ວ ແມ່ນເຫຼືອມໂຕນີ້ ເພື່ອສົນສາດຊິເຮັດແລ້ວ ເພື່ອເຫຼືອມໂຕນີ້ ຝົນຫາຝົນສາດວ່າເຮົາຊິເຮັດເພື່ອເຫຼືອມ ແຕ່ວ່າຊ່ວງນີ້ເວລາເຮັດນີ້ ມື້ນີ້ເຮົາມ້າງ ເປັນຫຍັງຈັ່ງມ້າງ? ວ່າຕຽງກໍທັງເພິ່ນ ຜູ້ເພິ່ນສູ້ ຜູ້ເພິ່ນໃຈບຸນມາຊ່ວຍເດ້ ເຮົາຊິປະໄວ້ເຖິງກໍບໍ່ໄດ້ ຖ້າເຮົາປະຢູ່ນັ້ນມັນຕາກໝອກຕາກຝົນຫຍັງ ມັນກໍຊິບໍ່ດີແມ່ນບໍ່? ເຮົາເອົາມານີ້ນີ້ ແລ້ວມັນກໍບໍ່ໄດ້ຖືກຝົນຖືກຫຍັງ ມັນຊິດີກ່ອນ ເຮົາກໍມານອນ ມັນຕ່າງເຮົານອນໄມ້ລຽນລຳເດ້ ນອນໄມ້ລຽນລຳນີ້ ເຮົາປູເສື່ອຢູ່ ມັນກໍໂນນຢູ່ຈັ່ງຊີ້ ໂອ້ ມີແຕ່ຄິດວ່າ ໂອ້ ເຮົານີ້ ຕອນເຮົາຍັງເປັນເດັກນ້ອຍຢູ່ນຳພໍ່ນຳແມ່ ເຮົານອນຢູ່ທົ່ງໄຮ່ທົ່ງນາ ເຮົາກິນນ້ຳແບບຂີ້ຕົມຂີ້ຄວາຍ ແບບນ້ຳກອງມັນຕົກລົງມາ ເຮົາກິນນ້ຳກວກກິນ ຄິດແບບນັ້ນ ຄິດແບບນັ້ນນະ ເຮົາມັນເປັນຄົນທຸກຢູ່ແລ້ວ ພື້ນຖານຄວາມຄົນທຸກ ຄວາມເປັນຊາວນາຢູ່ແລ້ວ ແຕ່ຢູ່ໃນປະເທດກຳປູເຈຍກໍຄືກັນເດ້. ປະເທດກຳປູເຈຍນີ້ກໍ ເຮົາກໍເປັນຄົນທຸກ ຢູ່ກຳປູເຈຍເພິ່ນກໍເຮັດໄຮ່ເຮັດນາຄືກັນ ກໍເຮັດໄຮ່ເຮັດນາຄືກັນ ແຕ່ເຮັດນາກໍເປັນລາວ ພໍ່ແມ່ກໍເວົ້າລາວ ແຕ່ວ່າເວົ້າລາວກໍເວົ້າລາວແບບບໍ່ແມ່ນແບບເຮົາເດ້ ລັບກົບກັບໜ້າກັບຫຼັງ ກັບຫຼັງກັບໜ້າ ແບບເວົ້າລາວ ຄັນເວົ້າລາວນີ້ ເຂົາເວົ້າຄົນລາວຢູ່ຫົວ ແຕ່ເຮົາມາທຳອິດນີ້ເຂົາກໍຫົວຂວັນເດ້ ແຕ່ເວົ້າພາສາທຳອິດເຂົາກໍຫົວຂວັນ ເຂົາກໍຫົວຂວັນ. ຕອນນີ້ເວົ້າໄດ້ຢູ່ບໍ່ພໍ່ຕອນນີ້? ຄວາມນີ້ເວົ້າກໍບໍ່ຫຼາຍ ແບບໄດ້ກໍບໍ່ຫຼາຍ ແຕ່ວ່າໄດ້ ມີຫຍັງແຕກຕ່າງກັບພາສາລາວເຮົາຢູ່ບໍ່? ແຕ່ວ່າມັນກໍມີແຕກຕ່າງ ມັນຈະກັບໜ້າກັບຫຼັງ ເວົ້າບໍ່ຄືກັນ ມັນຈະກັບຫຼັງ ມັນກໍເວົ້າ ມີຫຍັງແດ່ທີ່ວ່າກັບໜ້າກັບຫຼັງ ຢ່າງເຊັ່ນແບບງ່າຍໆແຖວນີ້ມີບໍ່? ບໍ່ ມັນກໍ ເຮົາກໍບໍ່ຈັກເວົ້າ ແຕ່ວ່າເດີ ເວົ້າຂໍອະນຸຍາດ ເວົ້າຂໍອະນຸຍາດ ແຕ່ວ່າດົນໆກໍບໍ່ໄດ້ເວົ້າ ເວົ້າກໍບໍ່ໄດ້ດົນ ພາສາກຳປູເຈຍກໍບໍ່ໄດ້ເວົ້າ ເວົ້າໜ້ອຍໜຶ່ງເດີ ແຕ່ວ່າຊິວ່າ ຂ້ອຍ ຕົວຢ່າງວ່າ ສົມມຸດວ່າ ຊື່ເຂົາ ຊູເວືອນ ຊື່ເວືອນ ຊື່ກຳປູເຈຍ ຊື່ເວືອນ ຊື່ເວືອນ ຊູເວືອນ ឈ្មោះ ສຸເວືອນເນາະ ឈ្ມោះ ສຸເວືອນ ກຳປູເຈຍເນາະ ເຂົາເວົ້າກຳປູເຈຍໜ້ອຍໜຶ່ງກໍໄດ້ເນາະ ແຕ່ວ່າ ໂດຍ ແຕ່ບໍ່ເຄີຍເວົ້າດົນ ແຕ່ 2005 ແຕ່ 1995 ບໍ່ໄດ້ເວົ້າກຳປູເຈຍເດ້ ໂດຍ ແຕ່ວ່າປີ 1994 ນັ້ນ ຍາພໍ່ລາວພາມາທ່ຽວ ແລ້ວຍາພໍ່ລາວແພງເດ້ ໂດຍ ຍາພໍ່ລາວແພງ ແຕ່ວ່າເປັນຈົວໃນເນາະ ເປັນຈົວໃນຈົວຄຳ ລາວເຮັດຫັ້ນເຮັດນີ້ ເວົ້າທາງນອກແບບຄົນຮັບໃຊ້ນະ ເອີ້ນວ່າ ຊັກຜ້າ ຕົ້ມກາເຟໃຫ້ກິນໃຫ້ສັນ ແບບນັ້ນ ເວລາເຈັບເອັນເຈັບເອັນກໍໄປບີບໃຫ້ນີ້ນະ ແບບນັ້ນ ໂດຍ ລ້າງບາດໃຫ້ ຊັກຜ້າໃຫ້ນີ້ນະ ເອີ້ນວ່າຈົວຄຳນະ ທາງວັດນີ້ຈົວຄຳ ແຕ່ເຮົານີ້ທາງນອກນີ້ຄົນຮັບໃຊ້ເນາະ ເຂົາຈະເວົ້າແບບງ່າຍໆ ຄົນຮັບໃຊ້ ວ່າຍາມເຈັບຍາມເປັນກໍເບິ່ງແບບນັ້ນ ຊັກຜ້າສະບົງສາຫຍັງໃຫ້ ລາວແພງ ລາວແພງ ລາວຊວນມາເດ້ ລາວຊວນມາ ລາວວ່າ ໄປວ່າໄປ ຂ້ອຍຊິເມືອປະເທດລາວເດ້ ເຈົ້າຊິເມືອນຳຂ້ອຍບໍ່? ເຮົາວ່າຄຶດແລ້ວ ຍັງບໍ່ທັນໃຫ້ຄຳຕອບ ລາວຄຶດ ໂອ້ ເປັນທິດ ເປັນເດືອນ 2 ເດືອນ ເປັນເດືອນພຸ້ນ ຈັ່ງ ໂອ້ ເອີ ໄປ ບາດນີ້ປີ 1994 ເລີຍ ລາວພາມາທ່ຽວ ໂດຍ ດີຜອກດີຜີນີ້ ລາວພາເບິດ ມາໄປທ່ຽວເບິດນະ ບາດນີ້ ໂອ້ ຄັກເວີຍ ເອີ ໄປບາດນີ້ໄດ໋ ທຳອິດລາວຢາກພາ ທຳອິດເຮົາກໍບໍ່ຕັດສິນໃຈວ່າຢາກມາລະ ຢ້ານບໍ່ຢາກເຫັນພີ່ນ້ອງ ບໍ່ເຫັນເອື້ອຍເຫັນນ້ອງ ຍັງບໍ່ພາດພາກຈາກເອື້ອຍຈາກນ້ອງ ເຮົາກໍເປັນຫ່ວງເນາະ ຕອນນັ້ນຍັງນ້ອຍເນາະ ອາຍຸ 15 ໂດຍ 16 ປີ ຕອນນັ້ນຍັງກໍ 15 16 ປີ ກໍຍັງນ້ອຍຢູ່ ບໍ່ ບັດປີ 1994 ນີ້ ລາວພາໄປທ່ຽວໄດ໋ ພາມາທ່ຽວ ບັດນີ້ ບັດກັບເມືອປຶບ ຈະໄດ້ຄັກບໍ່? ໂອ້ ຄັກ ໄປບໍ່? ໄປ ເມືອປະເທດລາວ ໄປຫຼິ້ນ ລາວໄປດີຜອກດີຜີ ລາວພາໄປທ່ຽວຫຼາຍຈຸດໄດ໋ ລາວພາໄປທ່ຽວ ອໍ ລາວກໍ ເອີ ໄປບັດນີ້ ໂດຍ ບັດນີ້ມາປຶບ ແມ່ກໍບໍ່ຮູ້ໄດ໋ ແມ່ກໍບໍ່ຮູ້ ອ້າຍເອື້ອຍນ້ອງບໍ່ມີໃຜຮູ້ນະ ໂດຍ ມີແຕ່ແມ່ເຖົ້າຮູ້ ອໍ ແມ່ເຖົ້າຮູ້ນີ້ ໂດຍ ແມ່ເຖົ້າເອົາຄຳບາດໜຶ່ງ ຢ້ານຍາພໍ່ຖືກເດ້ ໄປບັດນີ້ ຕັດສິນໃຈວ່າມາ ປີ 1995 ມາ ປີ 1995 ໄດ້ມາລາວ ກໍມາລາວກໍເວົ້າກຳປູເຈຍ ກໍມາກໍບໍ່ນີ້ດອກ ແຕ່ພຸ້ນແຫຼະ ມາກໍມາເລີຍ ມາກໍມາຮຽນເຂົ້າ ມ.1 ເລີຍໄດ໋ ຍາພໍ່ກໍ ເຮົາກໍເວົ້າວ່າ ເອີ ມາ ລາວວ່າ ລາວມາເຂົ້າ ມ.1 ເລີຍໄດ໋ ລາວມາຫາຫຼານ ຫຼານລາວຢູ່ວັດສະພາຍກາງເດ້ ເມືອງຊະນະສົມບູນ ແຂວງຈຳປາສັກ ອໍ ມາແລ້ວກໍມາຮຽນຢູ່ຫັ້ນໂລດ ແຕ່ບໍ່ມີໜັງສືຈັກໂຕເດ້. ໂດຍ. ໜັງສືນີ້ບໍ່ມີຈັກໂຕ ແຕ່ວ່າໜັງສືນັ້ນນີ້ບໍ່ມີ ບັດນີ້ໃສ່ຊື່ນີ້ ໃສ່ຊື່ຍາພໍ່ ບ້ານຮ່ອງຂະຍອມ ເມືອງປາກເຊ ແຂວງຈຳປາສັກ ເປັນລູກຊາຍ ອໍ ໃສ່ຢູ່ລາວເບິດໄດ໋ ບໍ່ໄດ້ໃສ່ໃນກຳປູເຈຍ ໃສ່ຢູ່ລາວເບິດ. ໂດຍ. ຍາພໍ່ ລູກຍາພໍ່ຄຳເຟືອນ ບ້ານຮ່ອງຂະຍອມ ເມືອງປາກເຊ ແຂວງຈຳປາສັກ ໃສ່ຍ້ອນເຂົ້າຮຽນ ບັດນີ້ຮຽນເບິ່ງ ແລ້ວລາວກໍບອກຫຼານວ່າ ເກັ່ງເອີຍ ວ່າຊັ້ນ ຂ້ອຍເອົາຄົນມາແຕ່ກຳປູເຈຍເດີ ໂດຍ ໃຫ້ມັນຮຽນເບິ່ງ. ໂດຍ. ຄັນມັນຮຽນໄດ້ກໍໃຫ້ມັນຮຽນເດີ ຖ້າມັນຮຽນບໍ່ໄດ້ກໍແລ້ວໄປ ແບບນັ້ນນະ ແຕ່ບໍ່ມີໜັງສືຈັກລີດໄດ້ມາ ບັດນີ້ລອງເຂົ້າຮຽນເບິ່ງ ຕອນນັ້ນເວົ້າພາສາລາວ ເຂົາກໍຫົວຂວັນເດ້ ໂດຍ ເຂົາຫົວຂວັນ ເຂົາເວົ້າພາສາລາວ ສາຍຕົກ ຕົກສາຍເນາະ ເຂົາເວົ້າພາສາລາວເລີຍ ເຂົາຄືຫົວຂວັນເຮົາ ເຮົາວ່າເປັນຫຍັງ ເຂົາຄືຫົວຂວັນ ເຈົ້າເວົ້າກັບຫຼັງ ເຂົາຈະເວົ້າຊີ້ ປະມານນັ້ນ ເຈົ້າເວົ້າກັບຫຼັງ ເຮົາວ່າ ເອີ. ເວົ້າງ່າຍໆ ແບບຄື ຄຳວ່າສາຍຕົກນີ້ກໍຕົກສາຍ ແບບນັ້ນ ປະມານນັ້ນ ອໍ ມັນມີຫຼາຍອັນທີ່ວ່າມັນເວົ້າກັບຫຼັງ ເພາະວ່າເຂົາບໍ່ມີຕົວໜັງສືເດ້. ອໍ ສົມມຸດວ່າເມືອຊີ້ພໍ່ ເມືອແລ້ວ ເມືອກໍ ເຂົາກໍວ່າເມືອຄືກັນ ຫາກແຕ່ວ່າບາງອັນ ມັນມີບາງອັນມັນກໍກັບຫຼັງ ມັນເວົ້າບໍ່ຖືກນະ ເວົ້າບໍ່ຖືກພາສາລາວ ແຕ່ວ່າບໍ່ມີຕົວໜັງສື ແບບກຳປູເຈຍເອີ້ນແນວນັ້ນ ເຂົາກໍເອີ້ນນຳແບບນັ້ນເດ້ ອໍ ກຳປູເຈຍ ແຕ່ວ່າຊື່ນີ້ເປັນຊື່ກຳປູເຈຍ ຄືລົດຈັກນີ້ ເຂົາເວົ້າລົດຈັກນີ້ ເຂົາບໍ່ໄດ້ຮູ້ເດ້. ເອີ້ນວ່າຈັ່ງໃດ? ເຂົາວ່າໂມໂຕ ກຳປູເຈຍວ່າໂມໂຕ ໂມໂຕເດ້ ໂມໂຕ ໂມໂຕ ແມ່ນ ໂມໂຕ ເອີ້ນລົດຈັກ ເຂົາວ່າລົດໃຫຍ່ຫັ້ນ ລົດໃຫຍ່ ລົດເກັງນັ້ນ ເຂົາເອີ້ນລານ ລານ ລານ. ເອີ. ຄືວ່າກຳປູເຈຍນີ້ ຄືຂ້ອຍເວົ້າກຳປູເຈຍກໍຄືຂະຫຍົມເດີ ຂະຫຍົມ ຂະຫຍົມນີ້ແປວ່າຂ້ອຍ ຂະຫຍົມ ຂະຫຍົມນີ້ ឈ្ມោះ ສຸເວືອນ ມ ពីປະເທດກຳປູເຈຍ ឆ្នាំ 1995 ឥឡូវນີ້ នៅປະເທດລາວ នៅປະເທດລາວ ມາ បងប្អូນກໍ នៅខេត្តສະຫວັນນະເຂດ ແຕ່ຂະຫຍົມນີ້ເກີດនៅស្រុກບຶນໄຊ ខេត្តລັດຕະນະຄີຣີ ປະເທດກຳປູເຈຍ ແຕ່ລາວນີ້ អត់បាននិយាយកម្ពុជា យូរ យើងខ្មាស់ ເອີຍ យើងខ្មាស់ ព្រោះមកនៅប្រទេសឡាវនេះ យើងនិយាយតែភាសាឡាវតាំងពីឆ្នាំ 1995 ឥឡូវនេះនៅប្រទេសឡាវ ខេត្តសវណ្ណខេត អូ ខេត្តសវណ្ណ តែយើងមិនបាននិយាយកម្ពុជាយូរហើយ យើងមិនបាននិយាយកម្ពុជាយូរហើយ យើងមិនចង់និយាយ យើងខ្មាស់ បើមានគេសួរណា យើងនិយាយបាន យល់ទេ? បើគេមិនសួរហ្នឹងក៏មិននិយាយបាន អត់និយាយម្នាក់ និយាយស្អី យើងនៅប្រទេសឡាវរាល់ថ្ងៃ រាល់ថ្ងៃយើងនិយាយតែភាសាឡាវទេ និយាយភាសាឡាវ យើងក៏និយាយភាសាឡាវរហូត យល់ទេ? ແປວ່າຈັ່ງໃດພໍ່? ແປວ່າ ໝາຍຄວາມວ່າ ນັບແຕ່ປີ 1995 ນີ້ ຂ້ອຍນີ້ ແມ່ນຢູ່ບ້ານເກີດຂ້ອຍ ບ້ານບຶນໄຊ ແຂວງລັດຕະນະຄີຣີ ປະເທດກຳປູເຈຍ ແຕ່ວ່າຂ້ອຍມາລາວນີ້ແຕ່ປີ 1995 ແລ້ວຂ້ອຍບໍ່ເຄີຍເວົ້າພາສາກຳປູເຈຍຈັກເທື່ອ. ແຕ່ຄັນມີຄົນເວົ້າກຳປູເຈຍ ຈັ່ງຂ້ອຍກໍເວົ້ານຳໄດ້ ຕັ້ງແຕ່ວ່າຄັນຂ້ອຍເວົ້າຜູ້ດຽວນີ້ ຂ້ອຍກໍບໍ່ຢາກເວົ້າ ຂ້ອຍເວົ້າກຳປູເຈຍນັ້ນນະ. ນີ້ຂ້ອຍຢູ່ແຂວງສະຫວັນນະເຂດ. ໂດຍ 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 ໄປ ແບບນັ້ນເນາະ ຄວາມໝາຍຊັ້ນແຫຼະ ແຕ່ຂ້ອຍເວົ້າບໍ່ໄດ້ ແຕ່ວ່າຊິໃຫ້ຂ້ອຍເວົ້າ ຂ້ອຍເວົ້າຫຼາຍ ຂ້ອຍກໍຢາກອາຍຂອງຂ້ອຍ ຂ້ອຍບໍ່ເຄີຍເວົ້າກຳປູເຈຍຕັ້ງແຕ່ດົນແລ້ວ ຂ້ອຍບໍ່ໄດ້ເວົ້າກຳປູເຈຍ ມັນຕ້ອງມີຄົນທີ່ເວົ້ານຳ ມັນຕ້ອງມີຄົນເວົ້ານຳ ເຮົາຈຶ່ງເວົ້ານຳໄດ້ ຖ້າວ່າເຈົ້າເຈາະຈີ້ມ ຂ້ອຍລົ້ມແບບນັ້ນ ແຕ່ວ່າໃສ່ຂ້ອຍລືມແທ້ ຂ້ອຍກໍບໍ່ລືມດອກ ແຕ່ວ່າໃຫ້ລືມມາແທ້ກໍບໍ່ລືມ ພາສາບ້ານເກີດເມືອງນອນເຮົາເນາະ ຊິລືມແທ້ກໍບໍ່ລືມ ແຕ່ວ່າເຮົາຊິເວົ້ານີ້ ແຕ່ປີ 1995 ເຮົາບໍ່ໄດ້ເວົ້າພາສາກຳປູເຈຍຈັກລີ້ເລີຍເດ້ ເຮົາເວົ້າແຕ່ພາສາລາວເລີຍ ເຮົາກໍບໍ່ ແບບເວົ້າແລ້ວກໍຢາກອາຍແບບນັ້ນ ຖ້າມີຜູ້ລົມຜູ້ເວົ້າ ເຮົາກໍລົມນຳໄດ້ຄືກັນ ເຮົາກໍລົມນຳ ແຕ່ວ່າບໍ່ເກັ່ງ ບໍ່ໄດ້ສ່ຳພາສາລາວ ເຮົາເວົ້າທຸກມື້ ຈັກປີແລ້ວ ແຕ່ປີ 1995 ເຮົາມາຢູ່ລາວ ດຽວນີ້ 2025 ແລ້ວ ໂອ້ 2026 ແລ້ວ ໂດຍ ໂດຍ ມັນກໍຈັກປີ 20 30 ປີເນາະ 30 ປີປາຍເນາະ ກວ່າ 30 ປາຍປີ 30 ປາຍປີ ເຮົາຍັງບໍ່ລືມ ແຕ່ວ່າໝາຍຄວາມວ່າເຮົາຢູ່ນີ້ນີ້ ຄວາມໝາຍແຕ່ເມາະນ້ອງຫັ້ນເຂົາແລ້ວ ເຂົາຮັ່ງເຂົາມີ ແຕ່ວ່າຜູ້ ແຕ່ວ່າອ້າຍນີ້ໄປຮຽນຢູ່ປະເທດລາວເດີ ຢູ່ຈຸດໃດ ໂດຍ ເຂົາບໍ່ຮູ້ ຖ້າວ່າເຂົາຮູ້ ເຮົາກໍບໍ່ໄດ້ຢູ່ແບບນີ້ ເຮົາກໍຕ້ອງໄດ້ກັບບ້ານ. ອັນນີ້ເຂົາບໍ່ຮູ້ຊື່ເດ້ ເຂົາບໍ່ຮູ້ວ່າເຮົາຢູ່ຈຸດໃດ ວ່າແມ່ນຢູ່ອ້າຍໄປຮຽນຢູ່ປະເທດລາວ ແລະອ້າຍຢູ່ຈຸດໃດ ອ້າຍຢູ່ ເຂົາບໍ່ແລະບໍ່ຮູ້ ເຂົ້າໃຈແລ້ວ. ໂດຍ ຄັນເຂົາຮູ້ ໂອ້ຍ ແຕ່ວ່າຊິຫາເມືອເອງບໍ່ເມືອ ຄັນນ້ອງສາວນຳ ຫຼືວ່ານ້ອງເຂີຍນຳ ໂອ້ຍ ບໍ່ຢູ່ແລ້ວ ເມືອແລ້ວ ຄັນນ້ອງເຂີຍນຳ. ໂດຍ ໂດຍ ເອົ້າ ເນາະ ເວລາກໍຍືດຍາວນະເນາະ ມີແຕ່ວ່າມື້ໜ້າ ມື້ໃດເດີພໍ່ເດີ ດຽວຊິມາຫຼິ້ນນຳໃໝ່. ພະຍາຍາມເບິ່ງກ່ຽວກັບ ແມ່ນ ຄືເງິນຄືກັນ ເງິນຄືກັນກັບໜ່ວຍງານເພິ່ນ ສາຍໃຈບຸນບໍ່ ສະວ່າທັງລາວທັງຕ່າງປະເທດບໍ່ ເພິ່ນມາຕິດຕາມຫຍັງຕ່າງໆ ເຮົາກໍພາກພູມໃຈສຸດ. ແຕ່ວ່າເງິນທີ່ວ່າໄດ້ຫັ້ນ ທັງໜ່ວຍງານສາຍບຸນເນາະ ເພິ່ນໄດ້ມາຫາກໍ 2 ລ້ານ ໄດ້ຊື້ຢາງນາຍສອງສອບ ສອງສອບ ມື້ນີ້ກໍຊື້ອີກສອບໜຶ່ງ ພໍດີເປັນ 3 ລ້ານກັບ 6 ແສນເດ້. ແຕ່ວ່າໂຕນີ້ມັນສິ່ງທີ່ປະຈຳ ເຮົາຕ້ອງໄດ້ຊື້ໄວ້ ຖ້າວ່າມີໂຕນີ້ ບໍ່ມີໂຕອື່ນ ມັນກໍ ເຮົາຊິມຸມມອງຊິແກ້ທີຫຼັງ ຫຼືວ່າຖ້າໜ່ວຍງານສາຍບຸນເພິ່ນໄດ້ມາທາງຝັ່ງລາວນີ້ ມາເບິ່ງຍາມໃດ ເຮົາຊິວ່າ ນີ້ເດີ ກຳໄລຈາກໂຕນີ້ ເຮົາຊິຊື້ໂຕນີ້ຂາຍເພີ່ມເຕີມອີກໂຕນີ້. ໂດຍ ເພາະວ່າການລະບົບໂຕນີ້ກໍ ເຮົາກໍຄິດວ່າຕ້ອງຊິເຮັດໃຫ້ມັນໄດ້. ໂດຍ ມັນວ່າສາຍບຸນມາເທື່ອໜ້າ ເວົ້າງ່າຍກໍຊິຕັ້ງອົກຕັ້ງໃຈເນາະ ແມ່ນ ເຮັດໃຫ້ມັນໄດ້ ເຮົາກໍເປົ້າໝາຍຊິເຕັມ ຢ່າງໜ້ອຍວ່າ ຊິເອົານ້ຳດື່ມຕຸກໃຫຍ່ບໍ່ມາຂາຍ ຫຼືເຮົາຊິຂາຍຫຍັງເພີ່ມ. ໂຕນີ້ຍັງບໍ່ທັນມີຫຍັງເດີ ເບິ່ງ ແຕ່ວ່າໂຕທ້າຍຫົວຕອນນີ້ບໍ່ທັນມີຫຍັງເດີ ຂາຍນີ້ເດີ ເບິ່ງ ຍັງບໍ່ທັນມີຫຍັງເດີ ບໍ່ໄດ້ມີຫຍັງ ໂດຍ ບໍ່ທັນມີຫຍັງຂາຍ. ຖ້າເບິ່ງເຮົາຊິຕັ້ງຜົນງານນີ້ ຖ້າເບິ່ງ ເຮົາຊິຂາຍຫຍັງເພີ່ມ ໂຕນີ້ຍັງບໍ່ທັນມີຫຍັງເດີ ຍັງບໍ່ທັນມີຫຍັງ ມີແຕ່ຢ່າງທຳມະດາ ບໍ່ໄດ້ມີຫຍັງເດີ. ແຕ່ວ່າແຕ່ກ່ອນເຄີຍຂາຍນີ້ ບໍ່ທັນມີຫຍັງເດີ ບໍ່ທັນມີຫຍັງ. ໂດຍ ຂັ້ນຕໍ່ໄປ ສົມມຸດວ່າໄດ້ເງິນກຳໄລຈາກສາຍບຸນເພິ່ນມາຊ່ວຍເງິນ ແຕ່ວ່າໂຕນີ້ນີ້ ເຮົາຊິຈຶ່ງເບິ່ງ ເຮົາຊິຂາຍຫຍັງເພີ່ມ ຄິດແລ້ວ ຄິດແລ້ວຊິ ໂອ້ ເພິ່ນວ່າຊ່ວຍໂຕນີ້ ເຮົາຊິໃຫ້ມັນເກີດຜົນໂຕນີ້ນະ ໃຫ້ມັນເກີດຜົນ ເພື່ອວ່າສາຍບຸນເພິ່ນມາເທື່ອໜ້າ ເພິ່ນຖ່າຍຮູບນີ້ເດີ ເງິນໄດ້ຈາກຫັ້ນຈາກນີ້ ເຮົາຊິວ່າແບບນັ້ນ. ດຽວນີ້ບໍ່ທັນມີຫຍັງເນາະ ບໍ່ທັນມີຫຍັງ ນີ້ກໍບໍ່ທັນມີຫຍັງ ບໍ່ໄດ້ຂາຍຫຍັງເດີ ບໍ່ທັນຂາຍຫຍັງ. ໂດຍ ນີ້ເປັນພະຍາງທີ່ບໍ່ໄດ້ຂາຍຫຍັງ. ໂດຍ ຖ້າເຮົາຊິ ຂັ້ນຕໍ່ໄປເຮົາຈຶ່ງເບິ່ງແຫຼະ ຖ້າເບິ່ງຈາກນີ້ກ່ອນ ເຮົາກໍຊື້ວານນີ້ ແຕ່ວ່າເງິນທີ່ວ່າເພິ່ນໄດ້ຊ່ວຍເຮົານັ້ນ ເງິນທັງສາຍບຸນເພິ່ນ ທັງ FC ທັງໜ່ວຍງານນີ້ໄດ້ມາເນາະ ໃຫ້ລວມທັງໝົດກໍ 2 ລ້ານປາຍ ເຮົາຊື້ສອງສອບ ແລ້ວມື້ນີ້ນີ້ກໍຊື້ອີກສອບໜຶ່ງ ແຕ່ວ່າເຊົ່າເຮືອນເອົາເຄື່ອງໄວ້ຫັ້ນຕ່າງຫາກອີກນະ. ເຮົາຕ້ອງເຮັດນະ ຄັນເຮົາຊິປະວາຍນີ້ບໍ່ໄດ້ດອກ ຢ້ານວ່າຄົນລັກ. ແມ່ນ ຄາວດຽວນີ້ລັກແຫຼະ. ແຕ່ເອົາໝີ່ມາໃຫ້ນີ້ ນີ້ເອົາໝີ່ຫຍັງມາໃຫ້ນີ້ ໄປນີ້ຄາວໜຶ່ງທາງນີ້ເອົາໄດ້ເດ້ ລັກເດ້. ໂອ້ຍ ເຂົາວ່າມັນກໍໂພດດອກ ເຂົາວ່າ. ເອົາເນາະ ທຳບຸນທຳທານໄປເນາະພໍ່ເນາະ. ແມ່ນໆ ໂດຍ ໂດຍ ສາທຸແລ້ວ ເນາະ ພວກລູກກໍຊິກັບກ່ອນເດີພໍ່ເດີ. ໂດຍ ຂອບໃຈຫຼາຍ ຂອບໃຈຫຼາຍ ຂໍໃຫ້ເປັນສິລິມົງຄຸນ ມາຫາກໍເດີນທາງກໍມີແຕ່ສິ່ງດີໆ ປອດໄພເບິດທຸກຢ່າງ. ໂດຍ ບໍ່ແມ່ນແຕ່ໄດ້ແຕ່ຂ້າພະເຈົ້າໄດ້ເງິນ ກັບຜູ້ມາຫາກໍຂໍໃຫ້ມີຫຼາຍຄືກັນ. ໂດຍ ໂດຍ ສາທຸເນາະ. ໄປ ລູກກໍກັບກ່ອນເດີພໍ່ເດີເນາະ. ເອົາ ຢູ່ດີມີແຮງເດີພໍ່ເດີເນາະ. ສາທຸ. ມື້ນີ້ມື້ໜ້າມື້ໃນຊິມາຫຼິ້ນ ຕັ້ງແຕ່ເວັນກ່ອນ ມື້ນີ້ມາຄ່ຳແດ່ພີ່ນ້ອງເນາະ. ຜູ້ທີ່ແປງບ່ອນນີ້ເນາະ ເຮັດຢູ່ບ່ອນນີ້ກໍແຕ່ວ່າຍັງຊິເຮັດຢູ່ ແຕ່ວ່າເຮັດບໍ່ທັນແລ້ວ ຍັງຂຸດສີ່ຫຼັກແລ້ວ ຈະຄ່ອຍເຮົາຄ່ອຍເທື່ອລະໜ້ອຍ ມັນຍັງ ໂດຍ ໂດຍ ຄ່ອຍເດີນທາງດ້ວຍຄວາມປອດໄພ. ໂດຍ ໂດຍ ກັບເດີພໍ່ເດີເນາະ. ສະບາຍດີເດີເນາະ ສະບາຍດີພີ່ນ້ອງເນາະ. ກັບກ່ອນພີ່ນ້ອງເນາະ ເບິດ ມັນເດິກນະ ເມືອກິນຢາກ່ອນ ລູກກໍຄັນຄໍ ອາຍຫຼາຍພີ່ນ້ອງເອີຍ. ຢາໄດ້ອາຍກ່ອນພີ່ນ້ອງເອີຍເນາະ. ປາໂທ້ ອາຍຂະໜາດພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ລຳລາໄປກ່ອນເດີພີ່ນ້ອງເດີເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳເນາະ. ຄຳວ່າຄຳຈາໃດທາງວ່າສະດີເນາະ ບໍ່ມົນຫູເນາະພີ່ນ້ອງເນາະ. ຂໍໂທດຂໍອະໄພນຳພີ່ນ້ອງ ລຳລາພາຈາກໄປກ່ອນແລ້ວເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ສຳບາຍດີເດີພີ່ນ້ອງເດີ.